ສ່ອງແສງ ສີນທານ ບ້ານເຮົາເພິ່ນປະດັບ ຍິບຍັບແປວເປັ່ງປະກາຍແສງ ຮຸ່ງເຮືອງຈ້າພາວະນາສະໜອງໃຫ້ ບັ້ງອະບາຍເບີກຟ້າມຸ່ງໜ້າສູ່ເປົ້າໝາຍທ່ານເອີຍ. ຍາວະຊີວັງ ພຸດທັງ ທຳມັງ ສັງຄັນຈະ ສະລະນັງ ຄັດສາມິ. ຂ້ານ້ອຍຂໍເຖິງພະພຸດທະເຈົ້າ, ພະທຳ, ພະສົງ ວ່າເປັນສະລະນະຕະຫຼອດຊີວິດ. ຂໍຖວາຍຄວາມເຄົາລົບພະມະຫາເຖລະ, ອະນຸເຖລະ, ເພື່ອນສາທະມິກທຸກອົງທຸກທ່ານ. ຈະເລີນພອນອອກຕົນຍາດໂຍມຜູ້ຍິນດີໃນການສັງສົມ, ຍິນດີໃນການສຶກສາ, ຫາສະບຽງໃນວັດຕະເປັນຂອງຕົນເອງ, ກະຂໍຈະເລີນພອນນະ. ກະຟັງພອນກັນຕາມສະບາຍນະ. ວັນນີ້ເປັນວັນທີເທົ່າໃດລະ? ວັນທີ 7 ມື້ປະຕິບັດທຳຜ່ານມາ ເຮົາກໍເດີນທາງມາຫຼາຍທີ່ຫຼາຍແຫ່ງ ຕ່າງບ້ານຕ່າງເຮືອນ, ຕ່າງບ້ານຕ່າງເມືອງ ມາເພື່ອທີ່ຈະປະພຶດປະຕິບັດ. ເຮົາມາຢູ່ນີ້ຫຼາຍວັນແລ້ວ, ອີ່ຫຍັງລະເປັນສິ່ງທີ່ເຮົາໄດ້? ອີ່ຫຍັງເປັນສິ່ງທີ່ເຮົາໄດ້ນະ? ຄືບົດປະພັນທີ່ກ່າວໃນເບື້ອງຕົ້ນນັ້ນແຫຼະ ມີສີ່ສອງຢ່າງ ແສງສະຫວ່າງ ແສງຮຸ່ງເຮືອງ ທີ່ຊາວໂລກເຮົາມັກຈະໃຊ້ກັນນະ ມັກຈະໃຊ້ກັນ. ສອງແສງນີ້ກໍຄືສິນກັບທານ ມາສິນກັບທານ. ໄປບ້ານໃດນີ້ກໍເຫັນຄົນເຂົາເຮັດບຸນໃຫ້ທານ ຮັກສາສິນ, ບໍ່ຄ່ອຍຈະມີຄົນມາປະພຶດປະຕິບັດປົກກະຕິນະ. ເພາະສະນັ້ນນີ້ ທີ່ເຮົາຈະໄດ້ຈະເລີນສອງຢ່າງນີ້ຢູ່ເລື້ອຍໆ ເພື່ອໃຫ້ມັນຈະເລີນຮຸ່ງເຮືອງຕໍ່ ກໍມີພາວະນານະ ພາວະນາ. ພາວະນານີ້ເຮົາມັກຈະເບິ່ງເປັນສັບນະ ພາວະນາ ພາວະນາ. ອີ່ຫຍັງລະ ຄືລັກສະນະ ຄືການຈະເລີນສະຕິ ຈະເລີນສະມາທິນະ ຫຼືວ່າການສຶກສາແນວທາງແຫ່ງປັນຍາ. ສາມສິ່ງເຫຼົ່ານີ້ຄືການພາວະນາເໝືອນກັນນະ. ເພາະສະນັ້ນນີ້ ເຮົາທຸກຄົນນະ ໄດ້ມີໂອກາດໃນການມາປະພຶດປະຕິບັດຊຸມື້ນີ້ ມາວັດ ມາຢູ່ກັບຄູບາອາຈານເພິ່ນ ມາວັດມາເບິ່ງວ່າຕົນເອງນັ້ນມີຄຸນສົມບັດຂອງນັກປະຕິບັດຫຼືຍັງ ມາພາວະນາຫຼືຍັງນະ ເພື່ອໃຫ້ມັນນະ ໃຫ້ມັນຫຼຸດພົ້ນຈາກອະບາຍ ບັ້ງອະບາຍເບີກຟ້ານະ ມຸ່ງໜ້າສູ່ເປົ້າໝາຍ. ເຮົາມັກຈະໄຫວ້ພະສວດມົນຕອນແລງກັນນະ ແລ້ວກະຖວາຍທູບທຽນດອກໄມ້ ເພື່ອໃຫ້ມັນເປັນເຫດເປັນປັດໄຈ ໃຫ້ບັນລຸເຖິງມັກຜົນນິບພານ. ອັນນີ້ຄືເປັນສິ່ງທີ່ເຮົາກ່າວ ແລ້ວກະປາດຖະໜານະ. ຖ້າຫາກວ່າເຮົາຍັງຫຼົງໆລືມໆນະ ປ່ອຍປະລະເລີຍເວລາໄປ ອາຍຸມັນກໍລ່ວງເລີຍນະ ການພາວະນາຂອງເຮົາກໍບໍ່ຄ່ອຍນະເຮັດ ບໍ່ຄ່ອຍປະຕິບັດ ມັນກໍຈະເຮັດໃຫ້ເຮົານັ້ນປິດຝາເບີກອະບາຍເດ້ ປິດຝາເບີກອະບາຍ ເປັນລັກສະນະຢ່າງນີ້. ເພາະສະນັ້ນນີ້ ເຮົາທັງຫຼາຍນະ ມາປະພຶດປະຕິບັດໃນງານນີ້ ມາວັດ ມາແທກ ມາເບິ່ງນະ ເບິ່ງເຈົ້າຂອງ ບໍ່ໄດ້ເບິ່ງຄົນອື່ນເດ້. ຖ້າຫາກວ່າຄົນໃດທີ່ປະພຶດປະຕິບັດຢູ່ ປະພຶດປະຕິບັດຕາມຢູ່ຄຳສັ່ງສອນທີ່ພະພຸດທະເຈົ້າໄດ້ກ່າວໄວ້ ພະເຖລະມາແນະນຳ ຄວາມຍິນດີ ຄວາມພໍໃຈນະ ທີ່ຈະເຮັດ ທີ່ຈະປະພຶດປະຕິບັດນະ ເອີ້ນຄວາມຍິນດີ ຄວາມພໍໃຈ ປາໂມດນະ ທີ່ຈະເຮັດ ຈະຢູ່ປະຕິບັດຕາມນະ ສິ່ງເຫຼົ່ານີ້ຈະເປັນສິ່ງທີ່ເຮົາຈະບໍ່ຢາກກັບບ້ານນະ. ຖ້າຫາກວ່າເຮົາບໍ່ຍິນດີນະ ບໍ່ຍິນດີໃນການປະພຶດປະຕິບັດນີ້ ກໍຢາກກັບບ້ານເດ້. ໂອ້ຍ ຢູ່ກະນັ່ງກະເມື່ອຍເນາະ ມາເມື່ອຍຂໍ້ຕໍ່ ນັ່ງດົນກະປວດຫຼັງນະ ປວດຫຼັງ. ອີກຢ່າງ ພະເຂົາກໍດຶງເອົາ ດຶງເອົາເນາະ ອອກໄປສັນເຂົ້ານີ້ ເຂົ້າມາບໍ່ທັນ ພະເຂົາກໍເອີ້ນ ເອີ້ນຫາ. ກໍຍ່າງເຂົ້າຫ້ອງນ້ຳ ກໍຍັງວ່າຍ່າງເຂົ້າຫ້ອງນ້ຳ ເອີ້ນຍ່າງຫຼາຍເນາະ. ຍັງໃສ່ ກິນບໍ່ເສັດ ຍັງກິນບໍ່ເສັດ ຍັງກິນບໍ່ແລ້ວ ເອີ້ນ ພະເຂົາກໍດຶງມາ ເພື່ອໃຫ້ເຮົາມາແທກມາເບິ່ງນະ ເບິ່ງເຈົ້າຂອງ. ຖ້າເຮົາຈະເບິ່ງຄົນອື່ນມາເປັນລັກສະນະ ໂອ້ຍ ຄົນນັ້ນຄືຍັງບໍ່ມາ ເຮົາກໍຖ້າເພິ່ນກ່ອນ ອັນນີ້ເຮົາກໍລຳບາກເດ້ ເພາະວ່າເພິ່ນໄດ້ກ່າວໄວ້ເນາະ. ເຮົາເຄີຍຈະມັກຟັງທີ່ບົດປະພັນທີ່ພະເຖລະເຄີຍກ່າວໄວ້ເນາະ ນະ ກ່ອນໜ້າนู้ນ ອາດຕະມາກໍແອບໄດ້ຍິນຢູ່ດອກ ເພິ່ນບອກວ່າ ຄົນທີ່ຈະປະພຶດປະຕິບັດໄດ້ ຄົນທີ່ຈະເຮັດໄດ້ຕາມຄຳສອນຂອງພະພຸດທະເຈົ້ານີ້ ຕ້ອງເປັນຄົນເດັດດ່ຽວ ແນ່ວແນ່ ຊື່ຕົງນະ ໝັ້ນຄົງນະ. ອັນນີ້ແຫຼະຄືສິ່ງທີ່ເຮົາເຮັດ ບໍ່ເອົາຜູ້ໃດນະ ບໍ່ເອົາຜູ້ໃດມາເປັນປະຕິປັກ ບໍ່ເອົາຜູ້ໃດມາເປັນເຄື່ອງກວາງກັ້ນ ໃຫ້ໃຈຂອງຕົນນີ້ຕ້ອງຖ້າຄົນນັ້ນຖ້າຄົນນີ້ ບໍ່ລົມນະ ບໍ່ລົມນະ. ທີ່ຈິງນີ້ ທີ່ເຮົາມາວັດມາເບິ່ງມາແທກເຈົ້າຂອງນະ ນັ່ງຊື່ໆນີ້ແຫຼະ ນັ່ງນີ້ລົມເບິ່ງນະ ເບິ່ງລົມຫາຍໃຈເຂົ້າອອກ. ເຮົານີ້ນະ ມາປະພຶດປະຕິບັດທຳ ມານັ່ງສະມາທິນີ້ ຫາຍໃຈອີ່ມທ້ອງກັນບໍ່? ຖາມເຈົ້າຂອງເດ້ ຖາມແມ່ອອກນຳນີ້ ຫາຍໃຈອີ່ມທ້ອງກັນບໍ່? ທີ່ເຮົາມາເບິ່ງລົມຫາຍໃຈນີ້ນະ ປະພຶດປະຕິບັດນະ ອາຈານເພິ່ນກໍບອກວ່າ ຫາຍໃຈເຂົ້າ ຫາຍໃຈອອກ ກໍມີສະຕິຮູ້ ແບບນີ້ນະ. ແຕ່ວ່າເຮົານີ້ນັ່ງສະມາທິ ບາງທີໃຈມັນຄິດໄປທາງຢ່າງອື່ນເດ້ ຄິດໄປນູ່ນຄິດໄປນີ້ ໃຈມັນບໍ່ໝັ້ນຄົງນະ ໃຈມັນບໍ່ໝັ້ນຄົງ ບໍ່ແນ່ວແນ່ ບໍ່ກ້າ ບໍ່ກ້າທີ່ຈະປ່ອຍສິ່ງເຫຼົ່ານັ້ນ ມີແຕ່ຍຶດເອົາ ຖືເອົາແບບນັ້ນນະ ຍຶດເອົາ ແລ້ວມັນເຮັດໃຫ້ເຮົານັ້ນເປັນປະຕິປັກຕໍ່ກຳມະຖານນຳນະ. ຄົນທີ່ຈະມີຄຸນສົມບັດ ມາແທກມາເບິ່ງເຈົ້າຂອງວ່າຕົນເອງມີຄຸນສົມບັດໃນການເປັນຜູ້ມີສັດທາຫຼືບໍ່? ມີຄຸນສົມບັດໃນການເປັນຜູ້ປະພຶດປະຕິບັດທຳບໍ່? ມານີ້ກໍຫຼາຍວັນແລ້ວເດ້ ມາແທກມາເບິ່ງເຈົ້າຂອງນີ້ ເຫັນຫຼືຍັງ? ເຫັນຄຸນສົມບັດຂອງຜູ້ປະພຶດທຳນະ ຂອງຜູ້ປະພຶດທຳ. ໃນພະເຖລະໃນຄຳພີເພິ່ນກ່າວບອກໄວ້ວ່າ ບຸກຄົນຜູ້ທີ່ປະພຶດທຳນີ້ຈະມີຄຸນສົມບັດປະກອບນຳ. ບໍ່ແມ່ນວ່າບໍ່ມີຄຸນສົມບັດເດ້. ຄຸນສົມບັດນີ້ກໍບໍ່ແມ່ນວ່າຄົນໜ້າຕາດີນະ ຄົນໜ້າຕາຂີ້ເຫຼ ຫຼືຄົນລວຍຄົນຈົນ ມີຄຸນສົມບັດ. ຄົນໜຸ່ມ ຄົນກາງຄົນ ຫຼືຄົນແກ່ ມີຄຸນສົມບັດໃນການປະພຶດປະຕິບັດທຳ. ບໍ່ແມ່ນນະ ບໍ່ແມ່ນ. ເພິ່ນບອກວ່າຄຸນສົມບັດຂອງບຸກຄົນຜູ້ທີ່ປະພຶດທຳນີ້ ຄືເປັນຄົນທີ່ນະ ເປັນຄົນທີ່ມີໃຈສະຫງົບນະ ມີໃຈສະຫງົບ ເຫັນໂທດໃນໂທດ ເຫັນໂທດໃນໂທດ ໃນວັດຕະ ເຫັນປະໂຫຍດໃນປະໂຫຍດ ຄືວັດຕະຄືກັນນະ. ຢ່າງເຊັ່ນນີ້ ເຫັນໂທດໃນໂທດນີ້ ເຮົາມາເບິ່ງເຈົ້າຂອງນີ້ ເຮົານີ້ກໍສະຫຼະເວລາມາຈາກບ້ານຈາກເຮືອນແລ້ວເດ້ ຈາກຄອບຄົວມາ ເພື່ອຕາກແດດຕາກລົມນະ ຕາກລົມຕາກຄວາມໜາວ ໜາວກໍໜາວນີ້ ຄຸນສົມບັດເຫຼົ່ານີ້ເຮົາໄດ້ຫຼືຍັງ? ເຮົາເຫັນຫຼືຍັງ? ໂທດທີ່ເຮົາຈະຕ້ອງວຽນວ່າຍຕາຍເກີດນີ້ ເປັນຫຍັງເຮົາຄືເຈັບຂາເຈັບແຂ້ງ? ໂລກເຫຼົ່ານີ້ມັນມາບຽດບຽນເຮົານີ້ ນີ້ແຫຼະຄືໂທດເດ້ ໂທດນະ. ເພິ່ນບອກວ່າເຫັນໄພ ເຫັນໄພໃນຊີວິດ ເຫັນໄພໃນວັດຕະນະ ແລ້ວກໍຊິມີຈິດໃຈໃນການປະພຶດປະຕິບັດທຳນະ. ອັນນີ້ຄືຂໍ້ແລກເລີຍນະ ເຫັນປະໂຫຍດເດ້. ບຸກຄົນຜູ້ປະພຶດປະຕິບັດທຳ ເມື່ອຍັງບໍ່ໄດ້ບັນລຸທຳໃນໂລກນີ້ ໃນອັດຕະພາບນີ້ ຫຼືໃນຂະນະນີ້ ກຳລັງປະພຶດປະຕິບັດທຳຢູ່ ຈະເລີນລົມຫາຍໃຈກຳມະຖານຢູ່ ເຖິງແມ້ຈະມີສັດກັດຕ່ອຍນະ ງູມາກັດ ສັດມາຊົນແບບນີ້ນະ ຫຼືສາຍຟ້າມາຜ່າຕາຍໃນຂະນະນັ້ນ ບໍ່ຕົກຕ່ຳເດ້ ບໍ່ຕົກຕ່ຳ ຕາຍແລ້ວໄປເກີດເປັນເທບພະບຸດ. ກະແປກເດ້ ເພິ່ນກ່າວບອກວ່າບຸກຄົນຜູ້ປະພຶດທຳນີ້ນະ ຕາຍໃນຂະນະໃນການປະພຶດທຳຢູ່ນີ້ ຈະບໍ່ເປັນຜູ້ຍິງແມ່ອອກ ບໍ່ເປັນຜູ້ຍິງເດ້. ຕາຍທີ່ນູ່ນ ຈາກຜູ້ຍິງນີ້ນະ ກຳລັງນັ່ງກຳມະຖານນີ້ ເບິ່ງລົມຫາຍໃຈ ຫຼືເບິ່ງອະສຸພະ ຕາມແນວທາງທີ່ເຮົາຮັບມາຈາກພະເຖລະນັ້ນແຫຼະນະ. ໄປຫາອາຈານ ອາຈານເພິ່ນກໍບອກວ່າ ເບິ່ງຄວາມບໍ່ທ່ຽງໃນສັງຂານເດີ ຍ້ອນເວລາຕັ້ງແຕ່ຕອນນີ້ຈົນເຖິງນະ 15 ປີກ່ອນນັ້ນ ແມ່ອອກເປັນແບບນີ້ບໍ່? ໜັງຍົນ ຫູຕຶງ ຕາຟາງບໍ່? ນະ ເຮົາກໍມາຄິດ ເອ ມັນກໍບໍ່ເປັນນະ ຕອນໜ້ານູ້ນເຮົາກໍຍັງງາມຢູ່ເດ້ ມາບັດນີ້ມັນຄືໜ້າຊຳລຸດເນາະ ໜ້າຊຳລຸດ. ກໍຄິດແບບນີ້ຄືຄວາມບໍ່ທ່ຽງຂອງສັງຂານ ໂລກມັນຈະນຳມາ ເບົາຫວານ ຄວາມດັນແບບນີ້ ຄິດແບບນີ້ ພິຈາລະນາເຖິງຄວາມບໍ່ທ່ຽງ. ຊີວິດສັງຂານອາຍຸນີ້ ປຽບເໝືອນຟອງນ້ຳ ປຽບເໝືອນນ້ຳຄ້າງ. ເຄີຍເຫັນນ້ຳຄ້າງກັນບໍ່? ອອກຈາກນີ້ກໍໄປເບິ່ງຕາມໃບໄມ້ເດີ ມັນຈະຢູ່ໃນໃບໄມ້. ຖ້າແດດອອກມາປະມານ 3-4 ຊົ່ວໂມງນີ້ ມັນຈະເບິດເລີຍ ມັນຈະຊຶມເຂົ້າໄປໃນໃບໄມ້ ເອີ້ນນ້ຳຄ້າງ. ປຽບເໝືອນຟອງນ້ຳ ປຽບເໝືອນພະຍັບແດດນະ ພະຍັບແດດກໍຈະເປັນຟອງສະບູນັ້ນແຫຼະ ທີ່ຖືກແດດສ່ອງນີ້ ມັນຈະແຕກສະຫຼາຍໄປແບບນີ້ນະ. ຄິດແບບນີ້ນະ ພິຈາລະນາ ກຳລັງພິຈາລະນາແບບນີ້ຢູ່ໆນີ້ ສາຍຟ້າມາຜ່າປຽກນີ້ ຕາຍແລ້ວໄປເກີດເປັນຜູ້ຊາຍ. ຫຼືວ່ານັ່ງກຳມະຖານຢູ່ນີ້ ຢູ່ໆມີອະສອລະພິດມາກັດຕາຍ ໄປເກີດເປັນຜູ້ຊາຍເດ້ ເກີດເປັນເທບະບຸດນະ. ນີ້ຄືປະໂຫຍດຂອງການທີ່ຈະໄດ້ເຫັນປະໂຫຍດ ປະໂຫຍດທີ່ໄດ້ຈາກການຈະເລີນກຳມະຖານນະ ຕ້ອງເຫັນແບບນີ້ເດ້. ຖ້າແມ່ອອກມານັ່ງຊື່ໆ ນັ່ງນີ້ບໍ່ໄດ້ຄິດປະໂຫຍດ ບໍ່ໄດ້ຄິດເຖິງໂທດ ນັ່ງ ຄວາມເມື່ອຍມັນມາເດ້ ຄວາມເມື່ອຍ ຄວາມທໍ້ແທ້ ຄວາມນະ ລຳຄານ ລຳຄານໃນໃຈ ແລ້ວມັນຢາກຈະລຸກ. ຄົນອື່ນຍ່າງສຳຄັນເດ້ ຄົນນີ້ ສັດຍ່າງນີ້ບໍ່ເປັນຫຍັງ ສັດສົ່ງສຽງກໍບໍ່ເປັນຫຍັງ ກຳມະຖານຢູ່ໄດ້ນະ ກຳມະຖານຢູ່ໄດ້. ແຕ່ວ່າຄົນຍ່າງກັບຄົນໄອ ຄົນລົມກັນນີ້ ມັນຫງຸດຫງິດເດ້ນະ. ເພາະສະນັ້ນນີ້ ຖ້າຫາກເຮົາບໍ່ມີກຳມະຖານນີ້ ເຫັນໄດ້ນັ່ງນີ້ ສຽງທີ່ມັນມາກະທົບຫູນີ້ ມັນຈະເຮັດໃຫ້ເຮົາຫງຸດຫງິດນະ ຫງຸດຫງິດ ໂອ້ ລຳຄານນະ ເປັນລັກສະນະນີ້. ຖ້າຫາກເຮົາພິຈາລະນາໃນໂທດໃນຄຸນນະ ເຮົາກໍຈະບໍ່ມີຄວາມຫງຸດຫງິດແບບນັ້ນ ມັນຈະເກີດຂຶ້ນໂດຍສະຕິປັນຍາຂຶ້ນມາ ສະຕິມັນກໍຍັງຢູ່ຢ່າງນັ້ນແຫຼະ ປັນຍາມັນກໍພິຈາລະນາໄປ ພິຈາລະນາໄປນະ. ອັນນີ້ຄືຂໍ້ແລກຂອງບຸກຄົນຜູ້ປະພຶດທຳນະ. ສ່ວນປະການທີສອງ ຄືສິ່ງທີ່ນະ ເຮົາຕ້ອງການຄືຄວາມເປັນອິດສະຫຼະນະ ຄວາມເປັນອິດສະຫຼະ ບໍ່ຄຸກຄີນະ ບໍ່ຄຸກຄີ ແລ້ວກໍບໍ່ຊຸມກັນນະ ບໍ່ຄຸກຄີ ບໍ່ປະຊຸມກັນ ບໍ່ລົມກັນ ມັນເປັນສ່ວນເກີນ ສ່ວນເກີນຂອງກຳມະຖານ. ລອງລົມກັນແມ ເກີນ 5 ນາທີນີ້ ກຳມະຖານຫຼຸດເລີຍ ແມ່ນບໍ່? ເຖິງແມ້ຈະສົນທະນາທຳກັນກໍຕາມເດ້ ຫຼຸດເລີຍກຳມະຖານ. ໄດ້ຟັງກຳມະຖານຈາກພະເຖລະມານີ້ ເພື່ອນກໍເອີ້ນຖາມ ທີແລກກໍຈະຖາມເລື່ອງກຳມະຖານນັ້ນແຫຼະ ໂອ້ ທ່ານນັ່ງສະມາທິວັນນີ້ຄືໄດ້ອາລົມເດ້ ຄົນອື່ນເຂົາເບິ່ງເຂົາເຫັນຄວາມແຕກຕ່າງ ໂອ້ ນັ່ງນິ່ງ ແລ້ວກໍມີຄວາມຍິ້ມແຍ້ມແຈ່ມໃສ ບໍ່ອ່ອນແອນ ບໍ່ຄອນແຄນ ຫົວກໍບໍ່ສະໂງກແບບນີ້ ເຂົາກໍເບິ່ງ ເອີ ຜູ້ຍິງຄົນນີ້ເລີ່ມກຳມະຖານ ມີຄວາມສຸກໃນຕົວລະ ມີຄວາມຍິນດີໃນຕົວລະ ນີ້ ອັນນີ້ເຂົາກໍຈະເບິ່ງເຫັນ ເບິ່ງ ຄົນທີ່ເຂົາຮູ້ ເຂົາກໍຈະເບິ່ງອອກເນາະ ຄົນທີ່ນັ່ງໂດຍກຳມະຖານ. ນີ້ຄືສິ່ງທີ່ເຮົາເຫັນ ຖ້າຫາກເຮົານັ່ງແລ້ວໄດ້ນະ ໄດ້ຄວາມສຸກ ຄືເອີ້ນປາໂມດ ຄວາມຍິນດີໃນການທີ່ຈະປະພຶດປະຕິບັດທຳ ພໍໃຈ. ສິ່ງເຫຼົ່ານີ້ມັນໄດ້ມາ ບໍ່ແມ່ນວ່າໄດ້ມາແລ້ວ ຄືເຮົາໄດ້ເງິນ ໄດ້ມາປຶບ ຈະໄດ້ຈັບກຳໄວ້ຕະຫຼອດ ບໍ່ແມ່ນເດ້. ຄວາມຍິນດີ ຄວາມພໍໃຈໃນກຳມະຖານນັ້ນ ຖ້າຫາກເຮົາບໍ່ໃສ່ໃຈມັນນີ້ ມັນຫາຍ ຫາຍເດ້. ເກີດມາ 2 ນາທີ ເຮົາບໍ່ໄດ້ໃສ່ໃຈມັນ ບໍ່ໄດ້ຖືເອົາມັນ ຫາຍຄືກັນນະ ຫາຍຄືກັນນະ. ອີກຢ່າງເຮົາໄປສົນທະນາໂອ້ລົມກັນ ມັນກໍຫາຍຄືດຽວນະ. ແລະບັດນີ້ນີ້ ຄົນທີ່ມີຄຸນສົມບັດໃນການປະພຶດປະຕິບັດທຳນີ້ ຈະຍິນດີໃນການຄວາມເປັນອິດສະຫຼະຢູ່ຄົນດຽວ ເດັດດ່ຽວແນ່ວແນ່ນະ ໃຫ້ໝັ້ນຄົງໃນກຳມະຖານນະ. ບໍ່ຈຳເປັນກໍບໍ່ຄຸກຄີ ໂອ້ ຈະໄປໂອ້ລົມຄຸກຄີສົນທະນາກັນ ມັນເປັນສ່ວນເກີນ ບໍ່ເອົານະ ບໍ່ເອົາ. ໄປນັ່ງຄົນດຽວກິນເຂົ້າກໍເອົາຖ້ວຍໜຶ່ງຕິ ໄດ້ຖ້ວຍໜຶ່ງກໍມານັ່ງສ່ວນຕົວນີ້ ນັ່ງຄົນດຽວ ນັ່ງກິນ ບໍ່ເກີນ 5 ນາທີມັນກໍເສັດແລ້ວ. ສັນຄົນດຽວນະ ສັນຄົນດຽວ ກິນເສັດຮຽບຮ້ອຍ ໄປລ້າງ ໄປລ້າງແລ້ວກໍມານັ່ງຖ້າ ຕ້ອງເດັດດ່ຽວເດ້. ຖ້າບໍ່ເດັດດ່ຽວກໍປຽບເໝືອນຄົນເດີນທາງ. ກຳມະຖານ ນັກຈະເລີນກຳມະຖານນີ້ ຈະປຽບເໝືອນຄົນເດີນທາງ ຫຼືຄົນເດີນທາງນີ້ນະ ຖ້າເດີນໄປບໍ່ລ້ຽວຊ້າຍລ້ຽວຂວາ ບໍ່ນະ ເຂົ້າຊ້າຍເຂົ້າຂວານີ້ ມັນຈະໄປຮອດໄວນະ. ກຳມະຖານກໍເດັດດ່ຽວແນ່ວແນ່ ບໍ່ເອົາຜູ້ໃດ. ອັນນີ້ມົວແຕ່ຈະເດັດດອກໄມ້ແຄມທາງນີ້ ເສັ້ນທາງມັນກໍລ້າຊ້າ ລ້າຊ້ານະ ບໍ່ຮອດຈັກເທື່ອ ເປັນລັກສະນະ. ເພາະສະນັ້ນນີ້ ປະການທີສາມນະ ປະການທີສາມນີ້ ເປັນຜູ້ທີ່ບໍ່ເອົາໃຜນະ ບໍ່ເອົາຜູ້ໃດນະ. ເຈົ້າຊິຕາຍກໍຕາຍໄປ ເຈົ້າຊິຢູ່ກໍຢູ່ໄປ ເຈົ້າຊິລົ້ມກໍລົ້ມໄປ ຢ່າມາຫຍຸ້ງກັບຂ້ອຍ ຢ່າມາຫຍຸ້ງກັບຂ້ອຍ ຂ້ອຍຊິຢູ່ຄົນດຽວນະ. ຂ້ອຍຮູ້ແລ້ວວ່າການລົມກັນ ສົນທະນາກັນນີ້ ມັນເຮັດໃຫ້ກຳມະຖານຫຼຸດນະ ກຳມະຖານມັນບໍ່ຄ່ອຍມີ. ບໍ່ເຊື່ອນີ້ ຄົນຊິນອນນີ້ນະ ເລີກນີ້ ນັ່ງເດິກໆນີ້ ກັບໄປເຕັນນີ້ ສົນທະນາກັນເກີນ 5 ນາທີນີ້ ນອນບໍ່ຫຼັບແລ້ວແມ່ອອກ ນີ້ ນອນບໍ່ຫຼັບ ຄິດໄປ ຄິດໄປ. ຖ້າຫາກເລີກກຳມະຖານນີ້ ເຕັນຕ່າງຄົນຕ່າງເຕັນນີ້ ຂັບໄປນີ້ກໍເບິ່ງລົມຫາຍໃຈຕໍ່ນີ້ ບໍ່ເກີນ 5 ນາທີ ຫຼັບລະ. ນີ້ເດ້ ເພິ່ນມີກຳມະຖານກ່ອນນອນນະ. ແລ້ວກໍຈິເປັນຜູ້ທີ່ນະ ຕົງຕໍ່ເວລານະ ຕົງຕໍ່ເວລາ. ເຮົາມານີ້ ຄືຈຸດປະສົງຂອງການມາປະພຶດປະຕິບັດທຳເດ້. ເຮົາບໍ່ໄດ້ມາເພື່ອຈິຫາໝູ່ຫາພວກເດ້ ຫາໝູ່ຫາເພື່ອນ. ເຖິງແມ້ໝູ່ເພື່ອນທີ່ເຂົາເດີນທາງມາປະພຶດປະຕິບັດທຳພ້ອມກັນ ເປັນສະຫະທຳມິກ ເປັນພົມມະຈາລີ ແຕ່ເຂົາກໍຫວັງປະໂຫຍດຂອງເຂົານະ ຫວັງປະໂຫຍດຂອງເຂົາ ເຮົາກໍຫວັງປະໂຫຍດຂອງເຮົາ. ເພາະສະນັ້ນ ຕ່າງຄົນຕ່າງຫວັງປະໂຫຍດນີ້ ກໍບໍ່ຄວນຄຸກຄີໃຫ້ມັນເສຍປະໂຫຍດ ຊ່ວຍອະນຸເຄາະເຂົານຳເດ້. ໄປ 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 ຕີລະຄັງມາແລ້ວ ພະເພິ່ນໄດ້ເອີ້ນຫາແລ້ວ ໄປ ຊັກຊວນໄປແບບນີ້. ແຄ່ນີ້ນີ້ ເຂົາຊິໄປກໍໄປ ບໍ່ໄປກໍຢ່າເຂົາ ເຮົາໄປກ່ອນໂລດນະ. ໄປກ່ອນກໍນັ່ງກ່ອນ ເລືອກໄດ້ເລີຍ ສາລາກວ້າງເນາະ ສາລາລານທຳກວ້າງ ລຸກມານັ່ງ ນັ່ງຖ້າເບິ່ງລົມຫາຍໃຈ. ອັນນີ້ຄືການຂົນຂວາ ຖືເອົາແຕ່ປະໂຫຍດຂອງຕົນໂດຍສ່ວນດຽວ. ເພື່ອນເຮົາກໍເອີ້ນຫາແລ້ວ ເຂົາຊິມາກໍມາ ເຂົາບໍ່ມາກໍແລ້ວແຕ່ອັດທະຍາໄສເຂົານະ ແລ້ວແຕ່ອັດທະຍາໄສເຂົາ. ເພາະສະນັ້ນ ນີ້ເປັນລັກສະນະຂອງບຸກຄົນຜູ້ປະພຶດທຳນະ ບຸກຄົນຜູ້ປະພຶດທຳ. ບໍ່ແມ່ນວ່າເຮົາມາປະພຶດທຳກໍມາໃສ່ເສື້ອສີຂາວ ເປັນຜູ້ເຖົ້ານະ ມີເງິນມີທອງ ມີທຸລະກິດການງານ ເອີ້ນວ່າຜູ້ປະພຶດທຳ ບໍ່ແມ່ນນະ. ຄົນປະພຶດທຳຕ້ອງມີຄຸນສົມບັດຂອງລັກສະນະຂອງຜູ້ປະພຶດທຳນະ ເປັນຜູ້ທີ່ເຫັນໂທດ ເຫັນປະໂຫຍດຂອງຕົນນະ ເປັນຜູ້ທີ່ເດັດດ່ຽວນະ ເປັນຜູ້ທີ່ເດັດດ່ຽວນະ ເປັນລັກສະນະ ແລະ ເປັນຜູ້ທີ່ນະ ມີກຳມະຖານນະ ມີກຳມະຖານເປັນຂອງຕົນ. ອັນນີ້ຄືລັກສະນະຂອງຜູ້ມາວັດ ມາວັດ ມາແທກ ມາເບິ່ງເຈົ້າຂອງນະ. ກ່ອນທີ່ຈະໄດ້ມາປະພຶດປະຕິບັດທຳນີ້ ເຮົາກໍຕ້ອງໄດ້ນະ ສັດທາກ່ອນນັ້ນແຫຼະ. ຖ້າຫາກເຮົາບໍ່ມີສັດທາ ເຮົາກໍຈະມາບໍ່ເຖິງ ມາບໍ່ຮອດໃນທີ່ນີ້ ໃນງານນີ້. ເພາະວ່າເຮົາກໍຮູ້ວ່າທຸກທີ່ທຸກແຫ່ງ ຢູ່ທີ່ບ້ານທີ່ຊ່ອງກໍເຮັດໄດ້ ເຮັດບຸນໃຫ້ທານ ຮັກສາສິນນະ ແຕ່ວ່າມັນບໍ່ຄືຢູ່ວັດເດ້ ມັນບໍ່ຄືຢູ່ວັດ. ຢູ່ວັດນີ້ຄູບາອາຈານເພິ່ນກໍໃຫ້ມາແທກມາເບິ່ງເຈົ້າຂອງ ເບິ່ງກຳມະຖານ. ນີ້ຄືລັກສະນະຂອງວັດນະ ມາວັດມາເບິ່ງນະ ນະ. ຖ້າເຮົາເປັນຜູ້ທີ່ບໍ່ມີສັດທາເດ້ ບໍ່ເຂົ້າມາງ່າຍໆ. ແລ້ວເຮົາຮູ້ໄດ້ຈັ່ງໃດວ່າເຮົາເປັນຜູ້ມີສັດທາ? ເຮົາກໍຕ້ອງມາວັດມາເບິ່ງອີກທີເດ້. ເຮົາຍິນດີທີ່ຈະພົບຫາສັດຕະບຸລຸດຫຼືຍັງ? ສະມະນະຜູ້ມີສິນ ສະມະນະຜູ້ທີ່ນະ ໃຫ້ຄຳໂອ້ລົມ ໃຫ້ຄຳໂອ້ລົມແນະນຳເຮົາໂດຍປະໂຫຍດນະ ໂດຍປະໂຫຍດທີ່ເຮົາມາໄປປະພຶດປະຕິບັດທຳ ແລ້ວມັນຈະໄດ້ປະໂຫຍດແບບນີ້. ສິ່ງເຫຼົ່ານີ້ເປັນສິ່ງທີ່ເຮົາຄວນພິຈາລະນາວ່າຕົນເອງປາດຖະໜາທີ່ຈະເຫັນນັກປາດບັນດິດສັດຕະບຸລຸດຫຼືຍັງນະ. ຖ້າເຮົາຍັງບໍ່ມີເດ້ ມົວແຕ່ຈະຄຸກຄີແຕ່ບ້ານແຕ່ຊ່ອງນີ້ ກໍເອີ້ນວ່າເຮົາເປັນຜູ້ມີສັດທາບໍ່ໄດ້ນະ. ເມື່ອໄດ້ໄປເຫັນສັດຕະບຸລຸດ ໄດ້ເຫັນສະມະນະຊີພາມ ຜູ້ມີສິນນະ ຜູ້ມີສິນ ຜູ້ທີ່ເປັນສະມະນະແລ້ວ ໄດ້ຟັງທຳນະ ໄດ້ຟັງທຳ ໄດ້ສົນທະນາທຳ ທັກຖາມເຖິງຄວາມເປັນຢູ່ອົງຂອງກຳມະຖານນະ. ເຮົາກໍເວົ້າເຖິງເລື່ອງຊີວິດນັ້ນແຫຼະວ່າ ເອີ ເຮົານີ້ເປັນຄາລະວາດເດ້ ເຮັດຈັ່ງໃດເນາະອາຈານ ເຮັດຈັ່ງໃດເນາະຄູບາ ຂ້ານ້ອຍຈະໄດ້ປະໂຫຍດໃນວັດຕະ. ຂ້ານ້ອຍເປັນນັກທຸລະກິດ ຢູ່ບ້ານຢູ່ເຮືອນກໍຕ້ອງຫາຢູ່ຫາກິນ ເຮັດຢູ່ເຮັດກິນ ເຮັດຈັ່ງໃດຂ້ານ້ອຍຈະໄດ້ປະໂຫຍດນະ? ແລ້ວຂ້ານ້ອຍຈະມາເຮັດຄືແບບຄູບານີ້ ມານັ່ງຢູ່ວັດນີ້ ນັ່ງຫຼັບຫູຫຼັບຕານີ້ ເຮັດຄືຄົນບໍ່ໄດ້ຮູ້ເລື່ອງລາວພາຍນອກແບບນີ້ ອາດຈະເຮັດບໍ່ໄດ້. ເຮົາກໍຕ້ອງຖາມ ຖາມສົນທະນາ ຮູ້ແນວວິທີທາງນະ ຮູ້ແນວວິທີທາງແຫ່ງທຳນະ ແຫ່ງທຳ ແຫ່ງອົງຂອງກຳມະຖານ. ນີ້ຄືການໄດ້ຟັງທຳນະ ການໄດ້ຟັງທຳ ຮູ້ປະໂຫຍດນະ ຮູ້ແບບຈັ່ງເຊັ່ນ ຢູ່ບ້ານນີ້ຕ້ອງມີສິນເດີ ຖ້າແມ່ອອກມີສິນມີທຳນະ ມີກຳມະຖານ ແມ່ອອກຈະບໍ່ລຳບາກໃນອັດຕະພາບໃນພາຍພາກໜ້າ. ເຖິງແມ້ຊາດນີ້ເຮົາຈະລຳບາກຢູ່ ເພາະວ່າມັນຈະປ່ຽນຜັນແບບອະດີດຕະການບໍ່ໄດ້ດອກນະ. ອະດີດຕະການໝາຍເຖິງໃນສະໄໝກ່ອນນູ້ນທີ່ພະພຸດທະເຈົ້າຍັງປະຊົນຢູ່ ບຸນຫຼາຍ ຄົນມີກິເລດນ້ອຍນະ. ລັດສະໝີຂອງພະພຸດທະເຈົ້າກໍຍັງເຮັດໃຫ້ຄົນປ່ຽນອັດຕະພາບໄດ້ນີ້ນະ. ຢ່າງເຊັ່ນເໝືອນມະຫາທຸກກະຕະ ເຄີຍຟັງກັນບໍ່? ມະຫາທຸກກະຕະນີ້ເປັນຄົນຈົນຂອງເມືອງ ຄົນຈົນຂອງເມືອງ ໃນເມືອງນັ້ນບໍ່ມີໃຜຈົນສ່ຳກັບເພິ່ນແຫຼະນະ. ພາລູກພາເມຍຂໍທານໄປ ຂໍທານໄປ ຂໍທານໄປ ເພື່ອບັນເທົາຊີວິດຂອງອັດຕະພາບນັ້ນແຫຼະ. ບໍ່ມີໄຮ່ບໍ່ມີນາເດ້ນະ ເຮືອນຢູ່ກໍຊິບໍ່ມີ ເສື້ອຜ້າໃສ່ກໍບໍ່ມີເດ້. ເມື່ອເປັນເຊັ່ນນັ້ນລະ ຂໍທານໄປນີ້ ວັນໜຶ່ງຢາກໃຫ້ທານ ຢາກໃຫ້ທານ ນິມົນພະພຸດທະເຈົ້າ. ທີ່ຈິງຕອນນິມົນນີ້ບໍ່ໄດ້ເຈາະຈົງເດ້ວ່າເປັນພະພຸດທະເຈົ້າ ເພາະວ່າເພິ່ນກໍພິຈາລະນາວ່າຕົນນີ້ອາດຈະບໍ່ສາມາດໃນການເຮັດບຸນໃຫ້ທານ ດູແລອຸປະຖາກພະພຸດທະເຈົ້າໄດ້. ແຕ່ຂໍອົງໜຶ່ງເປັນສົງ ຂໍອົງໜຶ່ງເປັນສົງ. ເຮົາກໍເປັນຄົນຂໍທານ ອາດຈະບໍ່ສາມາດລ້ຽງຫຼາຍຄົນໄດ້ ຂໍອົງໜຶ່ງ ຂໍໄດ້ອົງດຽວແມ່ອອກມາ ແລ້ວກໍໄປຂໍເຮັດວຽກເຮືອນເສດຖີ ເອົາແຮງຂອງເຮົານີ້ແຫຼະໄປເຮັດວຽກຮັບຈ້າງມາລ້ຽງ. ແຕ່ວ່າໄດ້ພະພຸດທະເຈົ້າມາຮັບທານ ໄດ້ຮັບທານປຶບ ແລ້ວກໍພະພຸດທະເຈົ້າຮັບທານເສັດລຽບຮ້ອຍ ແລ້ວກໍອອກຈາກບ້ານເພິ່ນນັ້ນ ອອກຈາກເຮືອນເພິ່ນກັບວັດ. ເພິ່ນກໍຍ່າງໄປສົ່ງ ກັບບ້ານນີ້ທອງຄຳເຕັມເຮືອນນະແມ່ອອກ ລັດຕະນະ ຕົກຄືແບບຝົນຕົກນີ້ແຫຼະ. ນີ້ເດ້ ຄົນພະພຸດທະການນະ. ເຮົາອາດຈະບໍ່ເປັນເຖິງຂະໜາດນັ້ນດອກ ເພາະວ່າເຮົາຍຸກນີ້ສະໄໝນີ້ກິເລດຫຼາຍນະ ບຸນຂອງເຮົາກໍນ້ອຍ ການສັ່ງສົມບຸນກໍນ້ອຍນີ້ ອາດຈະບັນເທົາຊີວິດດ້ວຍການຫາຢູ່ຫາກິນ ເຮັດບຸນຕາມສະຕິຕາມກຳລັງແບບນີ້. ເພິ່ນກໍໃຫ້ເຮົາຮັກສາສິນນັ້ນແຫຼະ ດ້ວຍຄວາມສຸຈະລິດ ຫາຢູ່ຫາກິນດ້ວຍຄວາມສຸຈະລິດ ຢ່າໄດ້ໄປກະທົບກະທັ່ງຜູ້ອື່ນນະ ວາງໃນພາຍພາກໜ້າເອົານະ. ໃຫ້ເຮົາເຫັນໂທດໃນຄວາມເປັນຢູ່ ແລະ ໃຫ້ເຮົານັ້ນເອົາແຕ່ສິ່ງທີ່ເປັນປະໂຫຍດໃນຄວາມເປັນຢູ່ ທີ່ມັນເປັນເຫດນະ ທີ່ມັນເປັນເຫດ ສ້າງເຫດໄວ້ ສ້າງໄວ້ ສ້າງໄວ້ ຜົນມັນນີ້ອາດເອົາໄວ້ໃນປະລະໂລກໂລກໜ້າ ແບບນີ້ນະ. ເພາະວ່າເຮົາບຸນໜ້ອຍ ເປັນແບບນີ້ ເຮົາກໍໄດ້ຟັງແບບນີ້ແລ້ວ ກໍມີຄວາມພໍໃຈທີ່ຈະຍິນດີໃນການຟັງທຳນະ ຍິນດີໃນການຟັງທຳ ຍິນດີທີ່ຈະເຂົ້າໃກ້ ຍິນດີທີ່ຈະປະພຶດປະຕິບັດທຳ. ຄວາມທີ່ເຮົານັ້ນຈະເປັນຜູ້ທີ່ປະພຶດປະຕິບັດທຳ ເມື່ອໄດ້ຟັງໄດ້ສົນທະນາຈາກພະເຖລະ ຈາກຜູ້ມີປັນຍາ ຈາກຜູ້ໄດ້ຮຽນໄດ້ສຶກສາມາ ເຮົາກໍຈະເປັນຜູ້ທີ່ຍິນດີໃນການຟັງທຳ ຍິນດີທີ່ຈະຄຸກຄີ ຍິນດີຈະເຂົ້າໃກ້ນະ. ແບບນີ້ເອີ້ນວ່າປັນຍາມັນເກີດເພາະການສົນທະນາທຳນະ. ເມື່ອເປັນສົນທະນາທຳແລ້ວ ເຮົາກໍຈະໄດ້ຮູ້ວ່າ ອານິສົງຂອງການປະພຶດທຳ ອານິສົງຂອງການໃຫ້ທານ ອານິສົງຂອງການຟັງທຳ ເຮົາກໍໄດ້ຍິນກັນນະ. ເຮົາກໍເຮັດບຸນໃຫ້ທານນຳນະ ເຮັດບຸນໃຫ້ທານໄປນີ້ ມີເວລາເຮົາກໍມາປະພຶດປະຕິບັດທຳ ຄືແບບນີ້ແຫຼະ ຄືແມ່ອອກນັ້ນແຫຼະ. ກ່ອນຊິມາແບບນີ້ໄດ້ ບໍ່ແມ່ນວ່າບໍ່ເຄີຍໄດ້ພົບປະຄູບາອາຈານເດ້ ເຄີຍໄດ້ພົບ ບາງຄົນກໍເຂົ້າໄປສົນທະນາທຳ ໄດ້ທັກຖາມເລື່ອງບັນຫາທີ່ຍັງຄ້າງຄາໃຈນະ ແບບນີ້ ຮູ້ແລ້ວ ຮູ້ທຳແລ້ວ ມາປະພຶດປະຕິບັດທຳໂດຍຄວາມອຸດສາຫະນະ ຈຶ່ງວ່າຄົນມີຄຸນສົມບັດທີ່ຈະເປັນຜູ້ມີສັດທານະ. ທຸກສິ່ງທຸກຢ່າງມັນຕ້ອງມີຄຸນສົມບັດເດ້. ຖ້າບໍ່ມີຄຸນສົມບັດນີ້ ກໍບໍ່ເໝາະສົມນະ ບໍ່ເໝາະສົມ. ເໝືອນກັບພະກັບໄອ້ຈົວນີ້ ໃສ່ຜ້າເຫຼືອງຄືກັນ ແຕ່ຄຸນສົມບັດແຕກຕ່າງກັນເດ້. ພະນີ້ມີສິນຫຼາຍກວ່າຈົວ, ມີການສຳລວມ, ມີການຮັກສາ, ມີການທີ່ຈະຕ້ອງສະຫງົບສະຫງຽມກິລິຍາອາການນີ້ ຫຼາຍກວ່າຈົວເດ້, ຫຼາຍກວ່າຈົວ. ນີ້ກໍເອີ້ນຄຸນສົມບັດຂອງຜູ້ເປັນພະ. ຄຸນສົມບັດຂອງຜູ້ເປັນຈົວເດ້, ສິນ 10 ນີ້ ຮັກສາອາດຈະນ້ອຍເນາະ, ນ້ອຍຂໍ້, ແຕ່ຮັກສາຍາກຄືກັນເດ້. ຈົວນີ້ຂາດໄວ. ນີ້ຄຸນສົມບັດຂອງຈົວ. ເພາະສະນັ້ນນີ້ ທຸກສິ່ງທຸກຢ່າງນີ້ມັນມີຄຸນສົມບັດ, ຄຸນສົມບັດຂອງຜູ້ເປັນອຸບາສົກອຸບາສິກາກໍມີນະ ເປັນລັກສະນະ. ແຕ່ໃນທີ່ນີ້ເນັ້ນຂອງຄຸນສົມບັດຂອງຜູ້ປະພຶດທຳ. ເຮົານີ້ມາຟັງທຳກັນ, ມາຟັງທຳກັນຫຼາຍວັນ, ມາປະພຶດທຳກັນຫຼາຍທີ່ຫຼາຍແຫ່ງ. ເຮົາອາດຈະບໍ່ເຄີຍໄດ້ຍິນໄດ້ຟັງເລື່ອງຄຸນສົມບັດນະ. ເອີ້ນວ່າບຸກຄົນຜູ້ທີ່ສ້າງທີ່ເພິ່ງຂອງຕົນເນາະ. ອັນນີ້ຄືໝາຍໃນພະສູດເນາະ, ສ້າງທີ່ເພິ່ງຂອງຕົນ. ຖ້າຫາກເຮົາບໍ່ມີທີ່ເພິ່ງ, ຫວັງເພິ່ງຄົນອື່ນນີ້ ອາດຈະລຳບາກເນາະ. ໃນໂລກນີ້ນະ ພະສູດກ່າວນະ ບອກວ່າໃນໂລກນີ້ ບຸກຄົນຜູ້ທີ່ບໍ່ມີທີ່ເພິ່ງນະ, ບໍ່ມີທີ່ເພິ່ງ, ຫວັງເພິ່ງແຕ່ຜູ້ອື່ນ, ບໍ່ມີທີ່ເພິ່ງເປັນຂອງຕົນເອງນະ, ອາໄສຄົນອື່ນເປັນທີ່ເພິ່ງນີ້ ບໍ່ສາມາດທີ່ຈະໄປສູ່ໃນປະລະໂລກໄດ້ ແມ່ອອກ. ບໍ່ສາມາດທີ່ຈະໄປສູ່ປະລະໂລກໄດ້ຊ້ຳ ແມ່ອອກ. ຕາຍຈາກມະນຸດແລ້ວຈະກັບມາເກີດເປັນມະນຸດນີ້ ບໍ່ມີສິດ ແມ່ອອກ, ບໍ່ມີສິດເດ້. ຫວັງ ຄືແບບບາງຄົນນີ້ ກິນແຕ່ເຫຼົ້າ ມີແຕ່ທ່ຽວເນາະ, ກິນແຕ່ເຫຼົ້າ ມີແຕ່ທ່ຽວ, ເຮັດແຕ່ທຸລະກິດການງານ ຄືເຮົາມັກຈະເຫັນປັດຈຸບັນນີ້ລະ. ບາງຄົນກໍເປັນເສດຖີ, ເປັນເສດຖີມະຫາສານ, ເຫັນແຕ່ເງິນ ແມ່ອອກ, ເຫັນແຕ່ເງິນແຕ່ຄຳນີ້, ບໍ່ເຄີຍເຮັດບຸນໃຫ້ທານ, ບໍ່ເຫັນປະໂຫຍດສິ່ງເຫຼົ່ານີ້. ເພິ່ນຄິດວ່າມີເງິນນີ້ນະ, ມີເງິນມີຄຳນີ້ ເປັນຍອດແຫ່ງຄົນລະ, ເປັນຍອດແຫ່ງຄົນລະ. ແຕ່ວ່າເງິນຄຳເຫຼົ່ານັ້ນບໍ່ມີຄຸນສົມບັດທີ່ຈະນຳເຂົາຈາກໂລກມະນຸດໄປເກີດເທວະດາໄດ້. ເງິນຄຳເດ້ ມີກອງໃນເຮືອນ, ມີເກັບໃນຕູ້ ATM, ມີເກັບໃນທະນາຄານ ແບບນີ້ ບໍ່ສາມາດທີ່ຈະນຳເຂົານັ້ນໄປສູ່ໃນປະລະໂລກໄດ້ ວັນທີ່ເຂົາຕາຍ. ເງິນນັ້ນອາດຈະມາໂດຍຄວາມບໍລິສຸດກໍຕາມ, ບໍ່ບໍລິສຸດກໍຕາມ, ຈະເຮັດໃຫ້ເຂົານັ້ນຍິນດີພໍໃຈແຕ່ໃນເງິນນັ້ນຢູ່ເລື້ອຍໆນັ້ນ, ຈຶ່ງເຮັດໃຫ້ເຂົານັ້ນຕົກຕ່ຳເພາະສິ່ງເຫຼົ່ານັ້ນນະ. ເພາະສະນັ້ນເງິນຄຳບໍ່ສາມາດທີ່ຈະເປັນທີ່ເພິ່ງກັບເຂົາໄດ້. ນອກຕົວເຂົາເອງນີ້ ບໍ່ມີໃຜເປັນທີ່ເພິ່ງຂອງເຂົາໄດ້ນະ. ເພິ່ນບອກວ່ານະ ຄົນໃນໂລກນີ້ນີ້ນະ, ຄົນມີຄອບຄົວ ຄົນແກ່ຊະລານີ້ ກໍອາດຈະຫວັງເພິ່ງລູກຫຼານ ເປັນທີ່ພັກພິງ ເປັນທີ່ອາໄສ ລ້ຽງດູອຸປະຖຳຄ້ຳຈູງ ໃນການຢູ່ ການຂົບຂ້ຽວຂົບສັນແບບນີ້. ຄົນປ່ວຍບໍ່ສະບາຍ ອາດຈະໄປເພິ່ງໝໍ ເພິ່ງໂຮງພະຍາບານ ເພິ່ງຢູກເພິ່ງຢາ ໃນການບັນເທົາ ໃນການຮັກສາ. ຄວາມເດືອດຮ້ອນໃນບ້ານເມືອງສັງຄົມ ອາດຈະໃຊ້ນະ ເຈົ້າໜ້າທີ່ສະເພາະທາງ ເຈົ້າໜ້າທີ່ຕຳຫຼວດທະຫານມາຮັກສາຄວາມສະຫງົບຮົ່ມເຢັນ ແກ້ໄຂບັນຫາ. ແຕ່ວ່າຄວາມນະ ວັດຕະ ບໍ່ສາມາດໃຫ້ຄົນອື່ນມາເປັນທີ່ເພິ່ງໄດ້ນະ, ບໍ່ສາມາດມາໃຫ້ຄົນອື່ນມາເປັນທີ່ເພິ່ງໄດ້. ເພິ່ນບອກວ່າບຸກຄົນຜູ້ທ່ຽວໄປນີ້ນະ, ຜູ້ທ່ຽວໄປ ຖ້າຫາກວ່າເຮົາເປັນຜູ້ປະພຶດປະຕິບັດທຳນີ້ນະ, ເຮົາຈຶ່ງພິຈາລະນາວ່າ ອີກບໍ່ດົນບໍ່ນານແລ້ວນໍ ເຮົາຈະຕາຍໄປ. ເງິນຄຳ ຊັບສິນສົມບັດທີ່ເຮົາມີຢູ່ນີ້ ເຮົາອາດຈະເອົາໄປໄດ້ບໍ່? ຕາຍໄປແລ້ວນີ້ ອີ່ຫຍັງເປັນທີ່ເພິ່ງຂອງເຮົາ? ທີ່ເຮົາຈະທ່ຽວໄປໃນພົບນ້ອຍພົບໃຫຍ່ນີ້ນະ, ເຮົາຈະໃຊ້ສອຍອີ່ຫຍັງລະບັດນີ້? ຄົນເດີນທາງ ຄົນທີ່ໄປໃນປະລະໂລກນີ້ນະ ອາໄສບຸນກຸສົນ. ບຸນກຸສົນຂອງເຮົາ ຜູ້ທີ່ຈະມີຄຸນສົມບັດທີ່ໄປທ່ຽວໄປໃນປະລະໂລກນີ້ ດ້ວຍຄວາມທີ່ຕົນເອງຈະບໍ່ລຳບາກ ເຮົາມີຫຼືຍັງ? ເຮົາມີຫຼືຍັງ? ອັນນີ້ເຮົາກໍມັກຈະຟັງເນາະ ເພິ່ນບອກວ່າທ່ຽວທາງໄກ ໄຖຖົງໃຫ້ຕຽມພ້ອມ ຕົວນີ້ນີ້ ທ່ຽວທາງໄກທີ່ນີ້ຄືວັດຕະ ບໍ່ມີທີ່ສິ້ນສຸດ. ຕາບໃດທີ່ເຮົາຍັງບໍ່ມີການຈະເລີນພາວະນາຢູ່ ບໍ່ມີການງົດເວັ້ນ ບໍ່ມີສິນໃນເບື້ອງຕົ້ນນີ້ນະ ກໍເຮັດໃຫ້ເຮົານັ້ນບໍ່ມີທີ່ສິ້ນສຸດໃນວັດຕະນະ ບໍ່ມີທີ່ສິ້ນສຸດໃນວັດຕະ. ຖ້າເຮົາພິຈາລະນາຢູ່ຢ່າງນີ້ນະ ຈະເປັນຜູ້ທີ່ເຫັນໄພລະນະ ເປັນຜູ້ທີ່ເຫັນໄພລະ ເຫັນໄພໃນຕົນເອງນະ ແລ້ວກໍສ້າງທີ່ເພິ່ງເປັນຂອງຕົນເອງລະ. ນັ່ງສະມາທິຢູ່ຄົນດຽວນະ ບໍ່ແມ່ນວ່າເປັນຜູ້ປະພຶດປະຕິບັດທຳນີ້ ຈະເປັນຜູ້ທີ່ຢູ່ແຕ່ຄົນດຽວນີ້ ບໍ່ໃຫ້ຄົນອື່ນມາລົບກວນ ກໍບໍ່ແມ່ນນະ. ຄຸນສົມບັດຕົວນີ້ ນັກປະພຶດປະຕິບັດທຳນີ້ ຄືຄວາມສະຫງົບສຸກ ເປັນສິ່ງທີ່ເຂົາປາດຖະໜາ ແລ້ວກະຍິນດີນຳນະ. ຢ່າງເຊັ່ນ ໂອ້ ຖ້າມີການທະເລາະເບາະແວ້ງຜິດຖຽງກັນນີ້ ເຂົາຈະບໍ່ຍິນດີນະ ເພາະຄວາມຍິນດີໃນການປະພຶດປະຕິບັດທຳນີ້ ຈະນຳຄວາມສຸກມາໃຫ້ ຄວາມສະຫງົບລົມເຢັນທ່າມກາງໝູ່ຄະນະມາໃຫ້. ຢູ່ບ້ານຢູ່ເຮືອນກໍເຊັ່ນກັນເດ້ ຖ້າເປັນຜູ້ປະພຶດປະຕິບັດທຳໂດຍຕົງແທ້ນີ້ ບໍ່ຄືທີ່ອາຈານກ່າວວັນນັ້ນແມ່ນບໍ່? ຢ່າມາລົບກວນຂ້ອຍປະພຶດທຳນະ ຢ່າມາລົບກວນຂ້ອຍປະພຶດທຳ. ເຈົ້າບໍ່ຮູ້ວິທີແຫ່ງການປະພຶດທຳນີ້ ອອກໄປ ນີ້ນະ ກໍເລີຍບໍ່ເອົາຜູ້ໃດຊ້ຳ ແມ່ນບໍ່? ບໍ່ເອົາໃຜຊ້ຳ. ຂະໜາດເປັນຜູ້ປະພຶດທຳເດ້ ຖ້າເປັນຜູ້ປະພຶດທຳນີ້ ເຂົາຈະເຫັນປະໂຫຍດນະ ເຫັນປະໂຫຍດ. ໂອ້ ຕອນນີ້ລູກຫຼານຂອງເຮົານີ້ ຍັງບໍ່ໄດ້ລຸກໜຶ້ງເຂົ້າ ຍັງບໍ່ໄດ້ເຮັດວຽກເຮັດງານໃນການງານ ເຮົາສາມາດຊີ້ແຈງໄດ້ ສາມາດແນະນຳໄດ້ ກໍເວົ້າໃຫ້ເຂົາແນະນຳ ເລື່ອງອານຸພາບຂອງການດູແລອຸປະຖາກ ເລື່ອງອານຸພາບຂອງການນະ ອະນຸເຄາະເກື້ອກູນ ເປັນລັກສະນະນະ ບໍ່ໃຫ້ການທະເລາະເບາະແວ້ງນີ້ແຍ່ງຊິງກັນ ບໍ່ຄ່ອຍມີແບບນີ້ ເຂົາບໍ່ຍິນດີກັນນະ. ເຮົາກໍເຮັດເອງຕິ ຄວາມສະຫງົບສຸກນະ ເປັນສິ່ງທີ່ຜູ້ປະພຶດທຳຍິນດີກັນນະ ຍິນດີກັນ. ເພາະສະນັ້ນນີ້ ເຮົາທັງຫຼາຍປະພຶດປະຕິບັດທຳນະ ຍິນດີໂດຍຄວາມເປັນອິດສະຫຼະນະ ເຫັນປະໂຫຍດຂອງຕົນ ເຫັນຕົນເປັນທີ່ເພິ່ງ ສ້າງທີ່ເພິ່ງເປັນຂອງຕົນນີ້ ເຂົາຈະຍິນດີກັນແບບນີ້. ຄົນອື່ນຈະເປັນອີ່ຫຍັງກໍຊ່າງມັນ ເຂົາຈະລົມຈະສົນທະນາກັນກໍຊ່າງມັນ ເຖິງວາລະເຖິງເວລານີ້ ເໝາະສົມໃນການປະພຶດປະຕິບັດທຳ ຄືແບບໃນສິ່ງທີ່ເຮົາເຮັດຢູ່ປັດຈຸບັນນີ້ແຫຼະ ການນັ່ງສະມາທິ ການຈະເລີນກຳມະຖານ. ອາລົມພາຍນອກນີ້ ມັນເປັນສິ່ງທີ່ເຮົາຈະຕ້ອງກັ້ນມັນເອງ ບໍ່ແມ່ນຈະໃຫ້ຄົນອື່ນມາກັ້ນໃຫ້ເຮົາເດ້ນະ. ເບິ່ງດອກໄມ້ນີ້ງາມ ກໍເປັນອາລົມຂອງການຈະເລີນກຳມະຖານໄດ້. ເບິ່ງ ໂອ້ ສີສັນ ສີສັນ ເບິ່ງ ສາຍຕາກໍຈ້ອງແຕ່ດອກໄມ້ຫັ້ນແຫຼະ ບໍ່ໄດ້ເບິ່ງຄົນອື່ນເດ້. ບໍ່ຕ້ອງຫຼັບຕາກໍໄດ້ ນັ່ງກຳມະຖານ ຄືມັນເດັດດ່ຽວ ຈະຢູ່ຢ່າງນີ້ນະ ຢູ່ຢ່າງນີ້ນະ. ແລ້ວກໍໃຈນີ້ຄິດແຕ່ເລື່ອງປະໂຫຍດ ເລື່ອງປະໂຫຍດ ເລື່ອງຊີວິດ ເລື່ອງທີ່ເພິ່ງ. ຄົນທີ່ສາມາດພິຈາລະນາຢູ່ຕະຫຼອດເນືອງໆນີ້ ກໍເປັນກຳມະຖານຢ່າງໜຶ່ງເດ້ ເອີ້ນປັດຈະເວກຂະນະນະ ປັດຈະເວກຂະນະກຳມະຖານ ເພາະມັນພິຈາລະນາແຕ່ເລື່ອງໂທດເລື່ອງຄຸນຂອງຄົນຢູ່ໃນວັດຕະນະ. ເຖິງແມ່ນວ່າບາງຄົນຈະບອກວ່າ ຈະເປັນລັກສະນະຂອງການວິຕົກນະ ລັກສະນະຂອງການວິຕົກນີ້ ແຕ່ວ່າເຮົາວິຕົກໃນແນວທາງທີ່ມັນເປັນປະໂຫຍດນະ ແຕ່ເປັນອາລົມຂອງກຳມະຖານຄືກັນ ອາລົມຂອງການກຳມະຖານຄືກັນ. ພິຈາລະນາ ພິຈາລະນາໄປ ພິຈາລະນາໄປນີ້ ໃຈກໍນິ່ງຢູ່ຢ່າງນີ້ ເບິ່ງດ້ວຍປັນຍາ ເບິ່ງດ້ວຍປັນຍາ ສະຕິມັນກໍເບິ່ງສິ່ງທີ່ເຮົາເຮັດ. ຖ້າມັນຫຼຸດອອກຈາກສິ່ງທີ່ເຮົາພິຈາລະນາແລ້ວນີ້ ມັນຈະໄປຢ່າງອື່ນ ສະໜຸກສະໜານຢ່າງອື່ນ ໂທດມັນຈະນຳມາແບບນີ້. ເມື່ອເຊັ່ນນັ້ນນີ້ ເຮົາທັງຫຼາຍນະ ຫາທີ່ເພິ່ງເປັນຂອງຕົນເອງເດ້. ເມື່ອຫາທີ່ເພິ່ງເປັນຂອງຕົນເອງ ມາວັດມາເບິ່ງວ່າເຈົ້າຂອງນີ້ ມີກຳມະຖານເປັນຂອງຕົນເອງຫຼືຍັງ? ມີຄຸນສົມບັດຂອງຜູ້ປະພຶດທຳຫຼືຍັງ? ທີ່ກ່າວໃນເບື້ອງຕົ້ນວ່າ ຄຸນສົມບັດຂອງຜູ້ປະພຶດທຳນີ້ ຈະພິຈາລະນາເຖິງໂທດທີ່ຕົນເອງນັ້ນຈະໄດ້ ເຖິງຄຸນທີ່ຕົນເອງນັ້ນຈະໄດ້ນະ. ໃນວັດຕະນີ້ນີ້ ເກີດມານີ້ ໂທດຄຸນທີ່ເຮົາເຮັດ ໂທດຄຸນທີ່ເຮົາປະພຶດປະຕິບັດນີ້ ເຮົາຈະໄດ້ເປັນຂອງຕົນນະ. ໃນສິ່ງທີ່ເຮົາທ່ຽວໄປໃນປະລະໂລກ ພົບນ້ອຍພົບໃຫຍ່ ທ່ຽວເນາະ ນະ ໃນຊັ້ນນ້ອຍຊັ້ນໃຫຍ່ນະ ເທວະດາກໍແຕກຕ່າງກັນຕາມລະດັບຊັ້ນ ຕາມລະດັບຂອງບຸນ. ຖ້າຫາກເຮົາຍັງບໍ່ມີຄຸນສົມບັດທີ່ຈະທ່ຽວໄປໃນປະລະໂລກນະ ຍັງບໍ່ມີຄຸນສົມບັດທີ່ຈະໄປໃນສະຫວັນນີ້ ຕົກນະລົກຢ່າງດຽວແບບນີ້ ກໍບໍ່ເໝາະສົມກັບຜູ້ທີ່ປະພຶດປະຕິບັດທຳ. ເມື່ອທີ່ເຮົາທັງຫຼາຍນະ ມາປະພຶດປະຕິບັດທຳ ເບິ່ງຢ່າງນີ້ ເບິ່ງຢ່າງນີ້ຢູ່ເລື້ອຍໆນີ້ ໃຈມັນຈະພະຍາຍາມທໍ້ຖອຍຈາກຄວາມເປັນຢູ່ທີ່ຕົນເອງເຄີຍເຮັດນະ ເຄີຍເຮັດວ່າ ໂອ້ ເຮົາເຄີຍເຮັດແບບນັ້ນແທ້ ເຮັດແບບນັ້ນ. ອັນນີ້ຄືອາລົມຂອງກຳມະຖານເດ້ ອາລົມຂອງກຳມະຖານ ເຮັດໃຫ້ເຮົານຳປະໂຫຍດເປັນຂອງຕົນ ແລະ ຈະເປັນຜູ້ທີ່ແນ່ວແນ່ໝັ້ນຄົງໃນປະໂຫຍດຂອງຕົນເທົ່ານັ້ນ ແລະ ເປັນຜູ້ທີ່ຍິນດີໃນການສ້າງທີ່ເພິ່ງເປັນຂອງຕົນຂອງຕົນນະ. ເພິ່ນກໍເລີຍບອກວ່າ ບຸກຄົນຜູ້ທີ່ນະ ສ້າງທີ່ເພິ່ງເປັນຂອງຕົນນີ້ນະ ຫາທີ່ເພິ່ງເປັນຂອງຕົນນີ້ ໃນວັດຕະນີ້ ເຂົາຈະເຫັນໂທດກັນຢ່າງນີ້. ຍິນດີໃນການປະພຶດທຳ, ຍິນດີໃນການທີ່ຮັກສາສິນ, ຍິນດີໃນການທີ່ຈະເລີນກຳມະຖານນະ ເພາະວ່າບຸກຄົນຜູ້ທີ່ຈະເລີນກຳມະຖານຢູ່ ເຖິງແມ້ຈະພິຈາລະນາດ້ວຍຄະນະປັດຈະເວກນີ້ນະ ປັດຈະເວກ ວ່າອັດຕະພາບຂອງເຮົານີ້ ມັນກໍເສື່ອມໄປແບບພະຍັບແດດ, ເສື່ອມໄປແບບນ້ຳຄ້າງ. ອັນນີ້ພິຈາລະນາວ່າຄຸນສົມບັດທີ່ຕົນເອງນັ້ນເຄີຍເຮັດບຸນກຸສົນ ສະບຽງທີ່ເຮົາເຄີຍສ້າງນີ້ ມັນມີພຽງພ້ອມທີ່ຈະເຮັດໃຫ້ເຮົານັ້ນບໍ່ລຳບາກໃນພາຍພາກໜ້າບໍ່? ຄິດແບບນີ້ໄມ່ອອກ ຄິດ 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 ເອີ້ນຄິດຫາບຸນ ຄິດຫາບຸນ ຄິດແບບນີ້ເລື້ອຍໆ ເລື້ອຍໆ ແບບນີ້. ເມື່ອເຮົາຄິດເລື້ອຍໆຢູ່ບ່ອຍໆ ມັນຈະກາຍເປັນຈິນນະກຳນະ. ຈິນນະກຳນີ້ມັນຈະເປັນກຳທີ່ມີກຳລັງນະ ຈິນນະກຳນີ້ເປັນກຳທີ່ມີກຳລັງ. ເມື່ອເຮົາຄິດແບບນີ້ເລື້ອຍໆແລ້ວນີ້ ມັນກໍເລີຍຈະກາຍເປັນອາລັມມະນະ ອາລົມມະນະ ແບບນີ້ນະ ເປັນປັດໄຈໃຫ້ເຮົາໄດ້ມີຕິດຕົວ ຕິດຕົວຢູ່ ຕິດຕົວຢູ່ເລື້ອຍໆແບບນີ້ນະ. ວາລະສຸດທ້າຍຂອງຈິດ ທີ່ເຮົາຈະນອນກໍຕາມ ຈະດື່ນກໍຕາມ ຫຼືກຳລັງຈະຕາຍກໍຕາມ ປ່ວຍຢູ່ນະ ຈະບໍ່ປະໝາດນະ. ຄົນທີ່ບໍ່ປະໝາດເທົ່ານັ້ນ ຊຶ່ງເປັນຜູ້ທີ່ປະພຶດປະຕິບັດທຳຢູ່ນະ ບໍ່ປະໝາດໃນທຳທີ່ເປັນອະກຸສົນ ທຳທີ່ເປັນອະກຸສົນ ຍິນດີໃນການໄປຫຼິ້ນໄປທ່ຽວ ຍິນດີໃນການໄປສົນທະນາປາໄສ ສົນທະນາພູດຄຸຍຫົວເລາະກັນ ຍິນດີໃນການຄຸກຄີແບບນີ້ ສິ່ງເຫຼົ່ານີ້ນີ້ເຮົາຈະບໍ່ຍິນດີນະ ມາແນ່ວແນ່ແຕ່ສະເພາະຕົນ. ເໝືອນກັບນະ ຄາຖາທີ່ພະເຖລະທັງຫຼາຍມັກຈະກ່າວໄວ້ ຫຼືໃນຄຳພີເພິ່ນກ່າວໄວ້ ອັດຕາຫິ ແມ່ນບໍ່? ອັດຕາຫິ ອັດຕະໂນ ນາໂຖ ໂກຫິ ນາໂຖ ປະໂລສິຍາ ແບບນີ້ນະ ເປັນຕົ້ນນະ. ຕົນນັ້ນແຫຼະເປັນທີ່ເພິ່ງຂອງຕົນນະ ຕົນນັ້ນແຫຼະເປັນທີ່ເພິ່ງຂອງຕົນ ບໍ່ມີໃຜຄົນອື່ນທີ່ຈະມາເປັນທີ່ເພິ່ງຂອງເຮົາໄດ້. ເຮົາຂັດເກົາປະພຶດປະຕິບັດຕົນເອງດີໆ ເຮົາຈະໄດ້ດີ. ແມ້ແຕ່ລູກແຕ່ຜົວກໍບໍ່ໄດ້ເດ້ ລູກຜົວກໍບໍ່ໄດ້ນະ. ເມື່ອເຮົານີ້ນະ ຕາຍຈາກໂລກນີ້ໄປແລ້ວນີ້ ຄຸນສົມບັດທີ່ເຮົາເຮັດປະພຶດປະຕິບັດຢູ່ຢ່າງນີ້ນີ້ ເຮົາເປັນຜູ້ໃຊ້ສອຍຄົນດຽວນະ. ເຮົາມັກຈະຟັງເຖິງເລື່ອງຂອງຊາດົກແມ່ນບໍ່? ຊາດົກຄາຖາທຳມະບົດນີ້ນະ ມີເລື່ອງເລື່ອງໜຶ່ງຂອງນະ ເທວະດາ ແລະມະນຸດ ແບບນີ້ນະ ທີ່ຕາຍຈາກໂລກມະນຸດໄປເກີດເປັນເທວະດາ ແບບນີ້. ເລື່ອງຂອງນະ ນາງມາຄັນຕິຍາກັບນາງສາມາວະດີນີ້ ເປັນມະເຫສີພ້ອມກັນ ແມ່ອອກ ເປັນມະເຫສີພ້ອມກັນ ມີບໍລິວານຄືກັນ ສາມາດໃຊ້ສອຍຊັບຂອງພະລາຊາຄືກັນ. ແຕ່ວ່າສອງຄົນນີ້ມີຄະຕິໄປແຕກຕ່າງກັນນະ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ກໍເພາະຕົນນັ້ນແຫຼະເຮັດໃຫ້ຕົນເອງນັ້ນລຳບາກ, ສ້າງເສັ້ນທາງຊີວິດ, ສ້າງເສັ້ນທາງວັດຕະຂອງຕົນເອງ. ບໍ່ມີໃຜສ້າງໃຫ້ເລີຍເດ້, ບໍ່ມີໃຜສ້າງໃຫ້ເລີຍນະ. ຄວາມອາຄາດ, ຄວາມຂຸ້ນເຄືອງ, ສົມບັດທີ່ຕົນເອງສັ່ງສົມໄວ້ນີ້ ເປັນສິ່ງທີ່ຕົນເອງສ້າງໄວ້ທັງນັ້ນ. ບໍ່ມີໃຜສ້າງໃຫ້ນະ. ເພາະສະນັ້ນນີ້ ຄົນສອງຄົນນີ້ຈຶ່ງແຕກຕ່າງກັນທີ່ໄປ ແມ່ອອກ ແຕກຕ່າງກັນທີ່ໄປ. ສ່ວນນາງຂັດຕິຍານີ້ໄປລົງນະລົກ ລຳບາກໃນທີ່ນູ້ນ ທັງບໍລິວານ ທັງບໍລິວານເລີຍເດ້ນະ. ແຕ່ສ່ວນນາງສາມາວະດີນີ້ ໄປເກີດໃນເທວະດາ ນະ ໄປເກີດໃນສະຫວັນ ພ້ອມທັງບໍລິວານ ນີ້ຈຶ່ງແຕກຕ່າງກັນໄປ. ເປັນຫຍັງຈຶ່ງເປັນຈັ່ງຊີ້ນີ້? ເພິ່ນບອກວ່ານາງ ນະ ສາມາວະດີນີ້ ເປັນລູກຂອງພະພຸດທະເຈົ້າ ແມ່ນອອກ ລູກໂດຍທຳເດ້ ລູກໂດຍທຳ ຍິນດີໃນການດູແລອຸປະຖາກ ຍິນດີໃນການຮັກສາສິນ ຍິນດີໃນການປະພຶດປະຕິບັດທຳແບບນີ້. ຕອນທີ່ນາງສາມາວະດີນີ້ຍັງເປັນມະນຸດຢູ່ນີ້ ນາງສອນຈັ່ງໃດກັບບໍລິວານຕົນເອງນີ້? ນາງບໍ່ໄດ້ບອກໃຫ້ບໍລິວານນີ້ໄປຫາເຫຼົ້າຫາເບຍ ຫາຫຼິ້ນຫາທ່ຽວເດ້. ນາງບອກວ່າໄປປະຕິບັດທຳ ທ່ານທັງຫຼາຍ ປະຕິບັດທຳກັນ ຟັງທຳກັນ ເຮັດບຸນກັນນະ ເປັນຜູ້ທີ່ບໍ່ປະໝາດນະ ເປັນຜູ້ທີ່ບໍ່ປະໝາດ ສ້າງປະໂຫຍດໃຫ້ແກ່ຕົນເອງນະ. ບັດນີ້ນີ້ ເຮົາມັກຈະຖາມວ່າ ຫົວໜ້າເປັນຈັ່ງຊັ້ນ ລູກນ້ອງເປັນຈັ່ງຊັ້ນໝົດບໍ່? ບໍ່ແມ່ນ ແມ່ນອອກ ກໍມີຄົນບໍ່ເອົາຄືກັນເດ້ ມີຄົນບໍ່ເອົາຄືກັນນະ ມີຄົນບໍ່ເອົາຄືກັນ. ເພື່ອນໄປພ້ອມດຽວຫັ້ນແຫຼະ ໄປພ້ອມດຽວນີ້ ເພື່ອນທຸກຄົນນີ້ຟັງທຳກັນ ຕັ້ງໃຈຟັງ ແຕ່ເພິ່ນບໍ່ເອົາ ບໍ່ຟັງ ນັ່ງໄປຊື່ໆນັ້ນແຫຼະ ນັ່ງກັບເພື່ອນ. ຄົນອື່ນເຂົາປະຕິບັດທຳ ນັ່ງສະມາທິກັນຢູ່ທີ່ທ້ອງພະໂຮງແບບນີ້ນະ ທີ່ພັກສ່ວນຕົວນີ້ ທ້ອງພະໂຮງຂອງມະເຫສີ. ຄົນອື່ນນັ່ງສະມາທິນີ້ນະ ນັ່ງສະມາທິຈະເລີນກຳມະຖານ ພິຈາລະນາເຖິງສິນ ເຖິງອາລົມກຳມະຖານຂອງຕົນ ຂອງຕົນ. ຖ້າອີກຄົນໜຶ່ງນີ້ບໍ່ເອົາ ແມ່ນອອກ ບໍ່ເອົາ ບໍ່ສົນນະ ບໍ່ເອົາ ບໍ່ສົນ ມົວແຕ່ເຮັດຢ່າງອື່ນໄປ. ແມ້ແຕ່ກ່ອນທີ່ຈະຖືກໄຟໄໝ້ ທີ່ເພິ່ນເຜົາປາສາດນະ ໄຟໄໝ້ກຳລັງຈະຕາຍ ແມ່ນອອກ ກຳລັງຈະຕາຍ. ນາງມາຄັນ ນາງສາມາວະດີນີ້ກໍຍັງສອນຢູ່ເດ້ ບອກວ່າ ທ່ານທັງຫຼາຍ ຢ່າປະໝາດໃນອາລົມກຳມະຖານ ໃນອາລົມກຳມະຖານຂອງທ່ານທັງຫຼາຍທີ່ປະພຶດມາດີ ໄດ້ປະຕິບັດມາດີ ໄດ້ສັ່ງສົມມາດີ ບຸນກຸສົນທີ່ໄດ້ເຮັດໄດ້ປະຕິບັດນັ້ນ ທ່ານທັງຫຼາຍຈົ່ງຄິດເຖິງມັນ ຄິດຫາມັນ ແລະເບິ່ງລົມຫາຍໃຈ ຢ່າປະຢ່າຖິ້ມເດີນະ. ຊີວິດມັນກໍເປັນຈັ່ງຊີ້ແຫຼະ ວັນນີ້ເຮົາຕາຍ ມື້ອື່ນເຮົາຈະເປັນເທວະດາ ປະມານນີ້ນະ ເປັນການປອບປະໂລມໃຈໃຫ້ແກ່ບໍລິວານຕົນ. ສຸດທ້າຍທຸກຄົນຕາຍ ກໍເລີຍເກີດໃນເທວະດາ. ຄຳວ່າເກີດໃນເທວະດາໃນທີ່ນີ້ນີ້ ເກີດເທົ່າກັນໝົດບໍ່? ກໍມີເດ້ ບໍ່ເທົ່າກັນ ເພາະວ່າບໍ່ເອົາເດ້ ບໍ່ເອົາຕາມຄົນອື່ນ. ຄົນອື່ນເກີດມາມີສັກຕາມເທວະດາ ຕາມເທບພະບຸດໄປ. ຖ້າອີກຄົນໜຶ່ງ ຜູ້ທີ່ບໍ່ເຄີຍເອົາອີ່ຫຍັງນັ້ນ ເກີດໃນເທວະດາຊັ້ນຕ່ຳ ແມ່ນອອກນະ ເທວະດາຊັ້ນຕ່ຳ ແບບນີ້ກໍມີ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ເຖິງແມ້ວ່າຄົນອື່ນເຂົາຈະເລີດຈະດີປານໃດກໍຕາມ ເຂົາບໍ່ສາມາດຈະເປັນທີ່ເພິ່ງຂອງຕົນໄດ້ເລີຍ ຂອງຕົນໄດ້ເລີຍ. ສິ່ງທີ່ເຮົາເຮັດໄດ້ ຄືສິ່ງທີ່ເຮົາຈະໄດ້ປະພຶດປະຕິບັດ ແລະ ສ້າງທີ່ເພິ່ງຂອງຕົນເທົ່ານັ້ນ. ຢ່າງເຊັ່ນເຮົາມານັ່ງສະມາທິນີ້ນະ ຄົນອື່ນຄືພິຈາລະນາໄປຢ່າງອື່ນ ເຮົາກະນັ່ງຄືກັນ ເຮົາກະເບິ່ງລົມຫາຍໃຈຄືກັນ ແຕ່ອາດຈະໄດ້ອານິສົງແຕກຕ່າງກັນໄປນະ. ເພາະສະນັ້ນນີ້ ການມາວັດມາເບິ່ງ ເຮົາຕ້ອງຮູ້ຈຸດປະສົງ ຈຸດປະສົງຂອງການປະພຶດປະຕິບັດ ແລະ ຄຸນສົມບັດຂອງຜູ້ປະພຶດປະຕິບັດທຳ ເຮົາຈຶ່ງຈະໄດ້ຮູ້ ໄດ້ເຂົ້າໃຈໃນລັກສະນະຂອງຜູ້ທີ່ປະພຶດທຳ ແລະ ຈະເປັນຜູ້ທີ່ບໍ່ຫຼົງ ບໍ່ຫຼົງ ທັງໆທີ່ຕົນເອງບໍ່ແມ່ນຜູ້ປະພຶດທຳ ກໍຫຼົງວ່າຕົນເອງເປັນຜູ້ປະພຶດທຳນະ ເປັນຜູ້ປະພຶດທຳ. ຕົນເອງບໍ່ມີຄຸນສົມບັດເປັນຜູ້ປະພຶດທຳ ກໍບອກວ່າຕົນເອງເປັນຜູ້ປະພຶດທຳ. ກໍເໝືອນກັບທີ່ເພິ່ນກ່າວນີ້ແຫຼະວ່າ ເຮົາເປັນຜູ້ບໍ່ມີສັດທາ ບໍ່ຄົບຄຸນສົມບັດຂອງຜູ້ມີສັດທາ ກໍປະຕິນຍານວ່າຕົນເອງເປັນຜູ້ມີສັດທາ ທັງໆທີ່ຕົນເອງບໍ່ຮູ້ເລີຍວ່າຕົນເອງມີສັດທາເລີຍ. ຄຸນສົມບັດຂອງຜູ້ມີສັດທານີ້ ກໍຍັງວ່າປະຕິນຍານວ່າຕົນເອງເປັນຜູ້ມີສັດທາ ແບບນີ້ນະ. ຄູບາອາຈານເພິ່ນມາໃນເຮືອນ ມາໄກໃນບ້ານແບບນີ້ ຄວນທີ່ຈະໄປເຮັດບຸນໃຫ້ທານ ຄວນທີ່ຈະເຂົ້າໄປຫາສົນທະນາທຳແບບນີ້ ເຮົາກໍບໍ່ໄດ້ຍິນດີເລີຍ ແມ່ນອອກ. ນູ້ນ ຍິນດີໃນການໄປດູແລທຸລະກິດນູ້ນ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ໂອ້ຍ ຂ້ານ້ອຍຍັງຢູ່ຍັງກິນຢູ່ໃນຄາລະວາດເດ້ ຂ້ານ້ອຍຈຳເປັນຕ້ອງຫາຢູ່ຫາກິນ. ນີ້ຂໍ້ອ້າງຂອງເພິ່ນ ຫາຢູ່ຫາກິນ ກໍເລີຍດູແລທຸລະກິດພຸ້ນ. ບໍ່ຍິນດີທີ່ຈະເຂົ້າໄປຟັງທຳ ບໍ່ຍິນດີໃນການທີ່ຈະເຂົ້າໄປສົນທະນາທຳ ໄປຖາມຄວາມເປັນຢູ່ ຄວາມຜາສຸກ ແລະ ປະໂຫຍດຂອງຕົນໃຫ້ມັນເກີດຂຶ້ນ ບໍ່ຍິນດີ. ແຕ່ວ່າຕົນເອງເປັນຜູ້ມີສັດທານະ ນີ້ເດ້ ເອີ້ນຫຼົງຕົວ ລືມຕົວເອງວ່າຕົນເອງເປັນຜູ້ມີສັດທາ. ນີ້ກໍເຊັ່ນກັນ ປະພຶດປະຕິບັດທຳເຊັ່ນກັນ. ຕົນເອງຍັງບໍ່ໄດ້ມີຄຸນສົມບັດຂອງນັກປະພຶດປະຕິບັດທຳ, ກໍຍັງປະຕິນຍານຕົນເອງວ່າເປັນຜູ້ປະຕິບັດທຳ. ໂອ້ຍ ໄປໄກໆ ຂ້ອຍເປັນຜູ້ປະພຶດທຳເດ້, ໄປໆ ຢ່າມາລົບກວນຂ້ອຍ, ວ່າຈັ່ງຊີ້ເນາະ ກັບຄົນອື່ນ, ທັງໆທີ່ຕົນເອງຍັງບໍ່ມີຄຸນສົມບັດເດ້ນະ. ຖ້າຫາກຄຸນສົມບັດທີ່ປະພຶດທຳເດ້, ພິຈາລະນາຕາມທີ່ທ່ານກ່າວນັ້ນແຫຼະ, ໃນຄຳພີກ່າວນັ້ນແຫຼະ, ເປັນຜູ້ທີ່ຍິນດີນະ, ຍິນດີໃນຄວາມເປັນອິດສະຫຼະ, ຍິນດີໃນຄວາມເປັນຜູ້ທີ່ເປັນອິດສະຫຼະວິເວກຢູ່ສ່ວນຕົວນະ, ບໍ່ຄຸກຄີ, ຍິນດີໃນຄວາມຜາສຸກຂອງຄົນອື່ນ ແລະ ຄວາມຜາສຸກຂອງໝູ່ຄະນະ, ຍິນດີພິຈາລະນາໂທດໃນໂທດ, ຍິນດີພິຈາລະນາປະໂຫຍດໃນປະໂຫຍດນະ. ໂທດໃນໂທດກໍຄືໂທດໃນວັດຕະນີ້ແຫຼະ, ການວຽນວ່າຍຕາຍເກີດ, ວຽນວ່າຍຕາຍເກີດນີ້ ໂທດນ້ອຍ ພົບນ້ອຍພົບໃຫຍ່ ແບບນີ້ນະ. ອັນນີ້ກໍໄດ້ກ່າວໃນເບື້ອງຕົ້ນນະ. ຄິດພິຈາລະນາຢ່າງນີ້ນີ້ ໃຫ້ມັນຄົບນະ ວ່າເຮົາເປັນຜູ້ມັກພິຈາລະນາຢ່າງນີ້ບໍ່? ຢ້ານຕໍ່ສິ່ງເຫຼົ່ານີ້ບໍ່ນະ? ເພາະສະນັ້ນນີ້ ພະພຸດທະເຈົ້າຈຶ່ງມັກຈະກ່າວວ່າ ພິກຂຸນະ, ພິກຂຸທັງຫຼາຍ, ພິກຂຸທັງຫຼາຍ, ພິກຂຸທັງຫຼາຍ. ແຕ່ລະຄຳພີ ແຕ່ລະສູດນີ້ ເພິ່ນກໍຈະກ່າວແຕ່ຢ່າງນີ້, ພິກຂຸທັງຫຼາຍ, ກ່າວເຖິງຜູ້ປະພຶດທຳ, ກ່າວເຖິງຜູ້ທີ່ເຫັນໄພ, ຜູ້ເຫັນໄພໃນວັດຕະ, ຜູ້ທີ່ເຫັນໄພໃນຕົນເອງ, ໝາຍເຖິງຜູ້ທີ່ເຫັນໂທດວ່າຕົນເອງເຮັດຢ່າງນັ້ນບໍ່ເໝາະສົມ, ເຮັດຢ່າງນີ້ບໍ່ເໝາະສົມ, ເຮັດຢ່າງນີ້ແລ້ວໄປນະລົກ, ເຮັດຢ່າງນັ້ນແລ້ວນຳໂທດມາໃຫ້, ເຫັນໂທດແບບນີ້, ພະພຸດທະເຈົ້າຈຶ່ງເອີ້ນວ່າພິກສຸ. ບໍ່ໄດ້ກ່ຽວກັບສະມະນະເດ້, ບໍ່ໄດ້ກ່ຽວກັບນະ ຄາລະວາດ. ບຸກຄົນຜູ້ພິຈາລະນາກຳມະຖານຢ່າງນີ້, ພິຈາລະນາເຖິງໂທດແບບນີ້, ເພິ່ນກໍເອີ້ນວ່າພິກສຸຄືກັນນະ, ພິກສຸຄືກັນນະ. ເພາະສະນັ້ນນີ້ ຄຸນສົມບັດຂອງຜູ້ທີ່ປະພຶດປະຕິບັດທຳ ເຮົາກໍຕ້ອງໃຫ້ຮູ້, ຕ້ອງໃຫ້ຮູ້ນະ. ບັດນີ້ນີ້ ໃນເລື່ອງຄາຖາທີ່ອາດຕະມາຂຶ້ນເບື້ອງຕົ້ນວ່ານະ, ໃນຄາຖາທີ່ກ່າວໃນວ່າ ຕົນນັ້ນແຫຼະເປັນທີ່ເພິ່ງຂອງຕົນ, ໃຜຄົນອື່ນຈະເປັນທີ່ເພິ່ງຂອງເຮົາໄດ້? ອັນນີ້ກໍຈະນຳເລື່ອງຊາດົກໜ້ອຍໜຶ່ງມາກ່າວໃຫ້ຟັງແບບຫຍໍ້ເນາະ, ເລື່ອງຂອງນະ ເລື່ອງຂອງເສດຖີຄົນໜຶ່ງນະ, ເລື່ອງຂອງເສດຖີຄົນໜຶ່ງທີ່ມີຊື່ວ່າອະນາຖະນະ, ທີ່ມີຊື່ວ່າອະນາຖະ. ອະນາຖະເສດຖີນີ້ເປັນຜູ້ທີ່ນະ ເປັນຄົນທີ່ບໍ່ແມ່ນຄົນຜິວດີເດ້, ບໍ່ແມ່ນຄົນທີ່ສຸຂະພາບດີ, ເປັນຄົນອ້ວນນະ, ເປັນຄົນອ້ວນ ຄົນຕຸຍນະ, ຄົນຕຸຍ, ເປັນຜູ້ທີ່ນັ່ງລຳບາກແມ. ອັນນີ້ລັກສະນະຂອງເສດຖີນະ. ເພິ່ນກໍເປັນຜູ້ທີ່ມີປົກກະຕິລຳບາກຄືແບບພວກເຮົານີ້ແຫຼະ, ຄົນອ້ວນມານັ່ງມັນກໍຈະປານໃດເນາະ, ມານັ່ງໜ້ອຍໜຶ່ງກໍຫາທີ່ເອນລະ, ຫາຕົ້ນໄມ້ ກໍແບບນີ້ ມີຕົ້ນໄມ້ຫຼາຍກໍຈະເອນໄດ້ງ່າຍເນາະນະ, ເອນໄດ້ງ່າຍ. ແຕ່ວ່າອະນາຖະນີ້ເປັນຜູ້ທີ່ພິຈາລະນາຢູ່ເນາະ, ຜູ້ທີ່ພິຈາລະນາ ມີປົກກະຕິໃນການເຮັດບຸນໃຫ້ທານ. ຕອນທີ່ເພິ່ນໄປຫານ້ອງເຂີຍນະ, ນ້ອງເຂີຍ ຫຼື ລຸງນັ້ນກໍໄດ້ເນາະ, ເພາະວ່າເພິ່ນແຕ່ງງານເຊິ່ງກັນແລະກັນ ເປັນເຂີຍເຊິ່ງກັນແລະກັນກັບເພື່ອນເພິ່ນ. ບັດນີ້ນີ້ ຕອນທີ່ເພິ່ນມີລູກແລ້ວ, ລູກຂອງເພິ່ນນີ້ກໍບໍ່ແມ່ນວ່າຈະເປັນຜູ້ທີ່ຍິນດີໃນຕາມພໍ່ເດ້, ບໍ່ໄດ້ຍິນດີເດ້. ເຮົາເປັນລູກຄົນລວຍ, ເຮົາເປັນລູກຄົນລວຍນີ້ ເຮັດຈັ່ງໃດລະ? ກໍຕ້ອງໃຊ້ສອຍຊັບໃຫ້ມັນເຕັມທີ່ແຫຼະເນາະນະ, ໃຊ້ສອຍຊັບໃຫ້ມັນເຕັມທີ່. ບັດນີ້ນີ້ ເຮົາກະໄປຫຼິ້ນໄປທ່ຽວນີ້ ອະນາຖະພິຈາລະນາ ລູກນີ້ອາໄສຊັບຂອງເຮົານີ້ຫຼິ້ນທ່ຽວ, ອາໄສຊື່ສຽງ ແລະ ວົງຕະກູນຂອງເຮົານີ້ໄປຫຼິ້ນໄປທ່ຽວ. ເຮັດຈັ່ງໃດນໍ ລູກຄົນນີ້ຈະມີທີ່ເພິ່ງໃນວັດຕະຂອງຕົນເອງ? ກໍເລີຍຈ້າງໄປແມ່ອອກ, ຈ້າງໄປເລີຍເດ້, ຈ້າງໄປໃຫ້ປະພຶດປະຕິບັດທຳ. ເພິ່ນກໍເລີຍບອກວ່າ ຕອນທີ່ເພິ່ນຊິຈ້າງໃນຂະນະນັ້ນນີ້ ມີບົດປະພັນໄດ້ກ່າວໄວ້ໃນຄຳພີ ເພິ່ນບອກວ່າ ເສດຖີນັ້ນຄິດວ່າ ລູກຂອງເຮົານີ້ນະ ເກີດມາເຖິງແມ້ຈະອາໄສຮົ່ມຂອງເຮົານະ, ອາໄສຄວາມຮົ່ມເຢັນໃຕ້ອຳນາດຂອງເຮົາກໍຕາມ, ຊື່ສຽງ ກຽດຕິຍົດ ກຽດຕິສັບຂອງເຮົາກໍຕາມ, ຊາດນີ້ເຂົາຈະຢູ່ໃຊ້ສອຍດ້ວຍຄວາມບໍ່ລຳບາກ, ແຕ່ໃນຊາດໜ້ານີ້ເຂົາຈະລຳບາກເພາະບໍ່ມີທີ່ເພິ່ງ. ເຮັດຈັ່ງໃດນໍ ເຮົາຈະໃຫ້ຄົນທີ່ເປັນຂ້າທາດ ລູກຫຼານບໍລິວານສາຍໂລຫິດຂອງເຮົານີ້ ໃຫ້ມັນປະເສີດຂຶ້ນ? ເຮັດຈັ່ງໃດນໍນີ້? ເພິ່ນກໍເລີຍໄປຖາມ ບອກລູກເນາະ ບອກວ່າ ພໍ່ເອີຍ, ພໍ່ເຮັດຈັ່ງຊີ້ນີ້ມັນເສຍເວລາ, ເສຍເວລາໃນການໃຊ້ຊີວິດນີ້, ບໍ່ມີທີ່ເພິ່ງ. ສິ່ງໃດສິ່ງທີ່ເປັນຊັບ ປັນປະໂຫຍດໃນຄົນທີ່ທ່ຽວໄປໃນວັດຕະນີ້ ຈະເກີດຂຶ້ນເພາະຊື່ສຽງຂອງວົງຕະກູນບໍ່ມີ, ຈະເກີດຂຶ້ນເພາະສິ່ງທີ່ຕົນເອງເປັນຜູ້ລັກຜູ້ດີກໍບໍ່ມີ, ຈະເກີດຂຶ້ນເພາະສິ່ງທີ່ຄົນອື່ນຫຍິບຍື່ນໃຫ້ກໍບໍ່ມີ. ເພາະສະນັ້ນນີ້ ພໍ່ເອີຍ, ເຈົ້າຈົ່ງເປັນຜູ້ທີ່ບໍ່ປະໝາດ ສ້າງທີ່ເພິ່ງເປັນຂອງຕົນເອງເຖີດນະ. ເຈົ້າຈົ່ງໄປຟັງທຳ, ໄປສຶກສາທຳ, ພໍ່ຈະໃຫ້ຊັບແກ່ທ່ານ, ພໍ່ຈະໃຫ້ຊັບແກ່ທ່ານເປັນຄ່າຈ້າງນະ. ໜຶ່ງຄືນ, ທີແລກກໍໃຫ້ໜຶ່ງຄືນໄປເນາະ, ເພິ່ນກໍໄປ ໂອ້ ສະບາຍ ບໍ່ລຳບາກແບບນີ້, ໄປແລ້ວກໍມື້ອື່ນມາກໍໄດ້ເງິນໄປທ່ຽວແຫຼະ ແບບນີ້ນະ. ອັນນີ້ຄືທ່ານອະນາຖາພິຈາລະນາຢ່າງດີແລ້ວເດ້ ຈຶ່ງຄິດແບບນີ້ໃຫ້ໄປ. ລູກກໍໄປ ໄປນອນແມ່ອອກ ໄປນອນ. ເຮົາມີຄົນນອນບໍ່ຢູ່ເຕັນນະ? ໄປນອນ ທັງໆທີ່ເຮົາເສຍເວລາມາຈາກບ້ານເດ້ນີ້ ເສຍເວລາມາຈາກບ້ານ ເພື່ອທີ່ຈະມາປະພຶດປະຕິບັດທຳ ເພື່ອທີ່ຈະມາຮັກສາສິນນະ ປະພຶດປະຕິບັດທຳ ຟັງທຳແບບນີ້. ແຕ່ວ່າມາແລ້ວນີ້ ບໍ່ເຮັດຕາມທີ່ຈຸດປະສົງຂອງຕົນດັ່ງເດີມແມ່ອອກ. ຫວັງວ່າຕົນເອງມື້ອື່ນກໍຈະໄດ້ຊັບແລ້ວ ໄດ້ຊັບໄປຫຼິ້ນໄປທ່ຽວແລ້ວ ກໍເລີຍໄປນອນແມ່ອອກ. ນອນຢູ່ໃສບໍ່ນອນແມ່ອອກ? ນອນຢູ່ໃຕ້ທຳມາດທີ່ພະພຸດທະເຈົ້ານັ່ງນັ້ນແຫຼະນະ ໃຕ້ທຳມາດນັ່ງ ຄິດວ່າຫຼັບກໍໄດ້ຍິນເນາະ ອາດຈະຄິດແບບນັ້ນເນາະ ຫຼັບກໍໄດ້ຍິນນະ ຫຼັບກໍໄດ້ຍິນ ກໍເປັນການຟັງແລ້ວນະ. ເພິ່ນກໍນັ່ງໃຕ້ທຳມາດນະ ກໍນັ່ງເສີຍນອນຫຼັບແມ່ອອກ ຫຼັບ. ຕື່ນເຊົ້າມາຄົນອື່ນເຂົາກໍຟັງທຳ ຟັງທຳເສັດຮຽບຮ້ອຍແລ້ວກໍຕ່າງຄົນຕ່າງກາບໄຫວ້ບູຊາສັກກາລະພະພຸດທະເຈົ້າແລ້ວກໍກັບບ້ານ. ເພິ່ນກໍພໍດີລຸກເນາະ ເພາະວ່າຈົບທຳມະຄາຖາແລ້ວ ຊົນທັງຫຼາຍກໍຈະສາທຸການເດ້ ສາທຸແບບນີ້. ເພິ່ນກໍຮູ້ຈັກຄຳວ່າສາທຸ ແລ້ວກໍລຸກຂຶ້ນມາແລ້ວ ໄດ້ຍິນສາທຸການ ລຸກຂຶ້ນມາກໍຍ່າງກັບກັບຄົນອື່ນເດ້ຫັ້ນນະ ເຮັດແບບນຽນໆນະ ຍ່າງກັບ ກັບບ້ານກໍຂໍເງິນກ່ອນເລີຍ ບໍ່ໄດ້ເງິນບໍ່ກິນເຂົ້ານະ. ອະນາຖາກໍເລີຍໄດ້ຍິນຄຳທີ່ລູກຂໍເງິນຄ່າຈ້າງນີ້ ຍັງຄິດເລີຍແມ່ອອກ ປາໂທ ອຸດສ່າເຂົ້າໄປຫາທ່າມກາງຂອງສະມະນະ ທ່າມກາງຂອງພິກສຸ ຍັງເປັນແຄ່ນີ້ນີ້. ລູກຂອງເຮົານີ້ເປັນຄົນໜາແລ້ວເດ້ ຄົນໜາ ຄົນປຶກ ດຽວນີ້ເນາະ ຄົນໜາ ຄົນປຶກ ເປັນຜູ້ທີ່ບໍ່ມີປະໂຫຍດໃນສາລະໃນຊີວິດ. ພິຈາລະນາ ຖ້າເປັນແບບນີ້ນີ້ນະ ຄົນຄົນນີ້ນີ້ຕາຍໄປແລ້ວນີ້ ນະລົກເຫັນໆເລີຍ ນະລົກກັບເປດ. ເພິ່ນຄິດແບບນີ້ນີ້ ທັງໆທີ່ເອົາເງິນໃຫ້ ກໍເລີຍບອກ ລູກເອີຍ ເພີ່ມຄ່າຈ້າງ ໄປອີກເດີ ພໍ່ຈະເພີ່ມເງິນໃຫ້. ຖ້າເທົ່າເດີມມັນຊິບໍ່ໄປໄດ້ເນາະ ອາຍເພື່ອນເນາະ ເຮົາກໍບໍ່ໄດ້ໄປຟັງທຳ. ປົກກະຕິຂອງເຮົານີ້ແຫຼະ ຖ້າໄປຄ່າຈ້າງນີ້ ໄປລາຄາເທົ່າເດີມກໍບໍ່ຢາກໄປ ອາຍເພື່ອນຊື່ໆເນາະ ແບບນີ້. ເພິ່ນກໍເພີ່ມຄ່າຈ້າງໃຫ້ ເພີ່ມຄ່າຈ້າງໃຫ້ໄປ ໄປແບບນີ້. ແຕ່ວ່າໃນຂະນະນີ້ນີ້ ຕ້ອງຊົງຈຳ ຕ້ອງຊົງຈຳມາບົດໃດບົດໜຶ່ງ ແລ້ວກໍມາຮັບເງິນ. ເມື່ອເປັນເຊັ່ນນັ້ນແຫຼະ ໂອ້ ສະບາຍ ເຮົາກໍເປັນຄົນທີ່ບໍ່ໄດ້ປຶກ ບໍ່ໄດ້ສະໝອງຕີບເຖິງຂະໜາດນັ້ນ. ຖ້າສ່ຳຄາຖາດຽວນີ້ສະບາຍ ແບບນີ້ນະ. ເພິ່ນໂລໂກ້ສູງເດ້ ເພິ່ນກໍໄປ. ບັດນີ້ນີ້ໄປເອົາໃຈໃສ່ເດ້ ບັດນີ້ຈະໄດ້ເງິນຫຼາຍກວ່າເດີມເດ້. ເອົາໃຈໃສ່ ຕັ້ງໃຈຟັງ. ຄືແບບພວກເຮົານີ້ແຫຼະ ມາປະພຶດປະຕິບັດທຳນີ້ ແຕກຕ່າງກັນ. ບາງຄົນກໍຕັ້ງໃຈມາເດ້ ມາຮັບກຳມະຖານພະເຖລະເພິ່ນ ວັນທີ 1 ທີ 2 ນີ້ ກຳມະຖານເພິ່ນຈະໃຫ້ກຳມະຖານເດີມເນາະ. ຈົ່ງບາງທີເພິ່ນກໍຈະໃຫ້ນະ ອາລົມກຳມະຖານແຕກຕ່າງກັນໄປ ເບິ່ງອະສຸພະ ເບິ່ງລົມຫາຍໃຈນະ ເບິ່ງລົມຫາຍໃຈ ຫຼືຈະເລີນວິປັດສະນາແບບນີ້ ຄວາມບໍ່ທ່ຽງນະ. ແບບແນວທາງແຫ່ງກຳມະຖານນີ້ ເພິ່ນກໍຈະແນະນຳໄປທີ່ວັນທີ 1 ວັນທີ 2 ນີ້ ຄົນເດີມໆ ຄົນເກົ່ານະ ເຂົາຈະໄດ້ຟັງກັນ ຟັງກຳມະຖານ ແລ້ວກໍຖືເອົາ ຖືເອົາ ແລ້ວກໍໄປກຳນົດລົມຫາຍໃຈ ພິຈາລະນາກ່ອນເດ້. ບໍ່ແມ່ນວ່າຟັງປຶບ ແລ້ວກໍມານັ່ງເບິ່ງລົມຫາຍໃຈ ພິຈາລະນາແບບນີ້ບໍ່ແມ່ນ. ຕ້ອງພິຈາລະນາກ່ອນວ່າທີ່ເຮົານັ່ງນີ້ມັນເໝາະສົມກັບການກຳມະຖານບໍ່? ຕ້ອງພິຈາລະນາກ່ອນເດ້. ພິຈາລະນາກ່ອນຊິນັ່ງ, ນັ່ງແລ້ວພິຈາລະນາກ່ອນທີ່ຈະເບິ່ງລົມຫາຍໃຈ ວ່າກິດອື່ນທີ່ເຮົາຈະຕ້ອງເປັນປະຕິປັກຕໍ່ກຳມະຖານ ຕ້ອງຈະລຸກໄປນີ້ນະ ຍັງມີອີກບໍ່? ຍັງມີອີກບໍ່? ພິຈາລະນາ ມັນບໍ່ມີແລ້ວ ໂທລະສັບກໍປິດແລ້ວ ອີ່ຫຍັງກໍບໍ່ລຳບາກລະ ປິດລຽບຮ້ອຍລະ ກໍມານັ່ງລົມຫາຍໃຈຕໍ່ ຈະເລີນກຳມະຖານເລີຍບັດນີ້. ເບິ່ງລົມຫາຍໃຈກຳມະຖານນີ້ ແລ້ວກໍອະທິຖານ ອະທິຖານວ່າເຮົານີ້ນະ ທາງງານນີ້ນີ້ ເຮົາຈະບໍ່ໃຊ້ໂທລະສັບ ເຮົາຈະບໍ່ຄຸກຄີກັບເພື່ອນ ເຮົາຈະເອົາແຕ່ຕົວຄົນດຽວແບບນີ້. ຕ້ອງອະທິຖານເດ້ ຕ້ອງອະທິຖານ. ອັນນີ້ຄືລັກສະນະຂອງຜູ້ທີ່ຈະເລີນກຳມະຖານນະ ເປັນລັກສະນະແບບນີ້ນີ້. ລູກຂອງອະນາຖານີ້ກໍຄືກັນ ຕັ້ງໃຈໄດ້ແບບນີ້ ຄວາມຕັ້ງໃຈຂອງເພິ່ນແນ່ວແນ່ເດ້ ຈົນເປັນເຫດນິມິດທີ່ພະພຸດທະເຈົ້າຕ້ອງເຫັນແມ່ອອກ. ຄວາມຕັ້ງໃຈຂອງເພິ່ນເດ້ ພະພຸດທະເຈົ້າເຫັນ ບ້ານີ້ ຄືບໍ່ນໍນີ້ ພະໂວພະເວມານີ້ ລູກຕະກຸນນີ້ກໍເຮັດບຸນມາດີນີ້ ເຈົ້າກໍເປັນຄົນທີ່ບໍ່ຄືຄົນອື່ນນະ ອາດຈະຄິດແບບນີ້ເນາະ. ແຕ່ພະພຸດທະເຈົ້າບໍ່ໄດ້ຄິດແບບນັ້ນດອກ ແຕ່ວ່າເຮົາເວົ້າແນວທາງທີ່ເຮົາເປັນປຸຖຸຊົນນະ ຄິດໜ້ອຍໆ. ເພິ່ນກໍເລີຍ ເອົາລະ ເຮົາຈະເຮັດໃຫ້ຜູ້ຊາຍຄົນນີ້ຕັ້ງໃຈຟັງ ແຕ່ບໍ່ຊົງຈຳ ບໍ່ຈື່ນະ. ເພິ່ນກໍສະແດງທຳໄປ ນີ້ກໍຕັ້ງໃຈຟັງທີ່ພະພຸດທະເຈົ້າກ່າວບາລີໄດ້ບັດນີ້ນີ້ ຕັ້ງໃຈຟັງແບບນີ້. ຈົບຄາຖາທີ່ພະພຸດທະເຈົ້າກ່າວແລ້ວ ບໍ່ຈື່ແມ່ອອກ ຄືແບບເຮົາກິນນ້ຳນີ້ແຫຼະ ກືນນ້ຳເຂົ້າໄປ ບໍ່ໄດ້ຄາໃນລີ້ນເລີຍນະ. ຄືແບບເຮົາຟັງທຳກໍຄືພວກເຮົານີ້ແຫຼະເນາະ. ມື້ວານນີ້ນະ ມື້ວານນີ້ເພິ່ນກ່າວເລື່ອງອີ່ຫຍັງ ລືມແລ້ວເນາະ. ເຮົາເປັນຜູ້ທີ່ໝໍຄວ່ຳເນາະ ໝໍຄວ່ຳ ລັກສະນະຄຸນສົມບັດຂອງຜູ້ຟັງທຳເດ້. ແຕ່ເອີ້ນແຕ່ວ່າຕ້ອງເປັນອຸບາສົກອຸບາສິກາປະເສີດເດ້ ຟັງທຳດີ ຜູ້ດີ ເປັນນັກປາດບັນດິດ. ເພິ່ນບອກວ່າ ຕ້ອງບໍ່ແມ່ນໝໍຄວ່ຳ ບໍ່ແມ່ນໝໍຮົ່ວ ແລ້ວກະບໍ່ແມ່ນໝໍປິດ ໝໍປິດຝານະ. ອັນນີ້ກໍເອີ້ນຜູ້ອຸປະມາຂອງຄຸນສົມບັດເດ້ ຄຸນສົມບັດ ຕ້ອງເປັນຜູ້ທີ່ໝໍເປີດ ໝໍບໍ່ຮົ່ວເນາະ ເປີດຢູ່ແລ້ວກໍບໍ່ຮົ່ວ. ຟັງທຳເຮົາກໍຕັ້ງໃຈຟັງ. ມື້ນີ້ນີ້ ພະອົງນີ້ມາເທດນີ້ ເວົ້າເລື່ອງຄຸນສົມບັດຂອງນັກກຳມະຖານ. ເມື່ອວານນີ້ ພະສະໂມທະນີຍະຄາຖາ ເວົ້າເລື່ອງຄຸນສົມບັດຂອງຜູ້ມີສັດທາ. ນີ້ເຮົາກໍຈຳໄດ້ບັດນີ້ ຈຳ ແລ້ວມາພິຈາລະນາວ່າຕົນເອງເປັນຜູ້ມີສັດທາຫຼືຍັງ. ອັນນີ້ຄືເອີ້ນວ່າໝໍເປີດແຕ່ກົ້ນບໍ່ຮົ່ວເດ້. ເຮົາຈະຈຳແບບນີ້ ເອົາລະ ເຮົາຈະເປັນລັກສະນະແບບນີ້ ກໍພິຈາລະນາຕາມນີ້ນະ. ບັດນີ້ເສດຖີ ລູກຂອງເສດຖີຄົນນີ້ນີ້ ກໍຕັ້ງໃຈຟັງ ຟັງໄປຟັງໄປນີ້ ບໍ່ຈຳແມ່ອອກ. ທັງຄືນບໍ່ໄດ້ນອນເດ້ບັດນີ້ນະ ທັງຄືນບໍ່ໄດ້ນອນເດ້ ເພາະວ່າມັນຄວາມໃສ່ໃຈ ຄວາມອຸດສາຫະ ຄວາມຕັ້ງໃຈມັນແຮງກ້າເດ້. ຢາກໄດ້ເງິນ ບໍ່ແມ່ນຢ່າງອື່ນເນາະ ຢາກໄດ້ເງິນເນາະ ຢາກໄດ້ເງິນໄປທ່ຽວ ຕັ້ງໃຈຟັງ ຈົນເພິ່ນບອກວ່າ ຈົນຄາຖາສຸດທ້າຍ ຄວາມຕັ້ງໃຈຂອງເພິ່ນຫັ້ນນະ ຈຶ່ງເຂົ້າໃຈໃນອັດແລະທຳເລີຍເດ້. ເຂົ້າໃຈໃນອັດແລະທຳ ໄດ້ປະໂຫຍດເນາະ ໄດ້ປະໂຫຍດ. ເມື່ອໄດ້ປະໂຫຍດ ໄດ້ທຳ ໄດ້ດວງຕາທີ່ເປັນປັນຍາແລ້ວ ເພິ່ນກໍຕອນເຊົ້າມານີ້ ຄົນອື່ນກາບໄຫວ້ພະພຸດທະເຈົ້າເສັດລຽບຮ້ອຍແລ້ວນີ້ນະ ຄົນອື່ນເດີນທາງກັບນີ້ ເພິ່ນບໍ່ເດີນ ຍັງນັ່ງຢູ່ ນັ່ງປະຄອງມືຢູ່ ແລ້ວກະຍ່າງຕາມພະພຸດທະເຈົ້າໄປ ຖືບາດພະພຸດທະເຈົ້າກັບບ້ານ ຮັບທານຈາກຕະກຸນຕົນເອງເດ້. ກັບບ້ານຈາກຕະກຸນຕົນເອງແລ້ວນີ້ ຄົນອື່ນນີ້ເຂົາຕຽມ ພໍ່ຮູ້ແລ້ວວ່ານະ ຕ້ອງຕຽມຊັບໃຫ້ແກ່ລູກຕົນເອງເດ້ນະ ບອກຄົນໃຊ້ ຄົນໃຊ້ກໍຕຽມ. ບັດນີ້ມານີ້ ພໍ່ເຫັນໄດ້ບັດນີ້ ຖ້າປົກກະຕິມັນຕ້ອງແລ່ນມານະ ໝໍນີ້ ຄືມື້ນີ້ຄືມັນງຽບແທ້ນະ ແນ່ນອນຄົງຕ້ອງໄດ້ປະໂຫຍດແນ່ໆ. ອັນນີ້ຄືພໍ່ຄິດເດ້. ສ່ວນຄົນໃຊ້ນີ້ຢ້ານເດ້ ຢ້ານວ່າ ຄຸນຊາຍຂອງເຮົານີ້ຈະມາທຳລາຍເຮົາ ຈະດ່າຈະວ່າເຮົາ ຈະຄຸກຄີເຮົານີ້ ຢ້ານແບບນີ້. ແຕ່ບັດນີ້ນີ້ມາແປກຕ່າງ ຄົນອື່ນກໍເລີຍເຫັນ ບັດນີ້ຄົນໃຊ້ ຫຼື ພໍ່ຂອງຕະກຸນເຫັນ ໂອ້ ໄດ້ປະໂຫຍດແລ້ວ ໂລ່ງໃຈສະບາຍນະ. ຕໍ່ມານີ້ເຂົ້າເຮືອນນີ້ ເພິ່ນກໍອະທິຖານໃນໃຈເດ້ ໂອ້ຍ ພໍ່ເອີຍ ຢ່າເພິ່ງເອົາເງິນໃຫ້ເດີ ຢ່າເພິ່ງເອົາເງິນໃຫ້ເດີ. ອາຍວ່າຕົນເອງໄປປະພຶດປະຕິບັດທຳ ໄດ້ທຳເພາະຄ່າຈ້າງແບບນີ້ນະ ອາຍແບບນີ້ນະ. ເມື່ອເປັນເຊັ່ນນີ້ແລ້ວ ພະພຸດທະເຈົ້າກໍນັ່ງໃນເສນາສີອາດລະ ແລະບັດນີ້ນີ້ ພະພຸດທະເຈົ້ານັ່ງປຶບແລ້ວ ເພິ່ນກໍບອກຄົນໃຊ້ເອົາເງິນໄປໃຫ້. ເພິ່ນກໍເລີຍບອກວ່າ ປະໂຫຍດອີ່ຫຍັງກັບການໃຫ້ເງິນໃຫ້ທອງແກ່ຕົນເອງໃນວັນນີ້? ຕົນເອງບໍ່ໄດ້ປາດຖະໜາດ້ວຍເງິນດ້ວຍທອງແລ້ວນະ. ເມື່ອໄດ້ຟັງຄຳປະຕິເສດຂອງລູກແລ້ວ ທ່ານອະນາຖານີ້ກໍເລີຍສາທຸການແມ່ອອກ ໂອ້ ດີແລ້ວ ດີແລ້ວ ເຈົ້າໄດ້ປະໂຫຍດເປັນທີ່ເພິ່ງຂອງຕົນແລ້ວ ເຈົ້າຈະເປັນຜູ້ທີ່ບໍ່ອາພັບ ເຈົ້າເປັນຜູ້ທີ່ບໍ່ລຳບາກໃນປະລະໂລກເດ້ ເຈົ້າໄດ້ປະໂຫຍດແລ້ວນີ້ ກໍເລີຍສາທຸດີໃຈແມ່ອອກ. ເພິ່ນບອກວ່າຄວາມດີໃຈຂອງຜູ້ເປັນພໍ່ ຜູ້ເປັນແມ່ໃນທີ່ນັ້ນນີ້ ແທບຈະລອຍເລີຍແມ່ອອກ ຂົນລຸກຂົນຟອງແບບນີ້ ໂອ້ຍ ດີໃຈແຮງເລີຍນະ. ແມ່ອອກອາດຈະເຄີຍສຳຜັດອາລົມຕົວນີ້ເນາະ ຢູ່ໆນີ້ລູກຫຼານມາກາບໄຫວ້ຂໍຂະມາ ແລະດູແລອຸປະຖາກເຮົາແບບພິເສດພິເສດ ອາລົມຕົວນີ້ນີ້ມັນຈະມາເດ້. ໂອ້ ລູກຫຼານຂອງເຮົາມື້ນີ້ຄືກະຕັນຍູແທ້ເນາະ ຢາກໄດ້ຊັບບໍ່ ແບບນີ້ເນາະ. ອັນນີ້ ແຕ່ວ່າດີໃຈ ດີໃຈ ເພາະລູກຫຼານມາຫານີ້ດີໃຈຫຼາຍ. ອັນນີ້ເດ້ຄືອາການຂອງທ່ານອະນາຖະໃນຂະນະນັ້ນ ດີໃຈຫຼາຍນະ ແທບຈະລອຍນັ້ນແຫຼະນະ ເປັນລັກສະນະ. ເພາະສະນັ້ນນີ້ ອັນນີ້ກໍເມື່ອວາລະສຸດທ້າຍຂອງບຸລຸດຄົນນີ້ນີ້ ກໍໄດ້ອະລິຍະຊັບອັນປະເສີດນະ ເພາະຄວາມຕັ້ງໃຈແນ່ວແນ່ນະ ຈົນໄດ້ທີ່ເພິ່ງເປັນຂອງຕົນເອງ. ຖ້າຫາກບໍ່ໄດ້ທີ່ເພິ່ງໄດ້ຫັ້ນ ບໍ່ມີພໍ່ຈ້າງໄປໃຫ້ຟັງທຳຫັ້ນ ບໍ່ສາມາດໄດ້ທີ່ເພິ່ງອັນປະເສີດເດ້ ຕົກນະລົກໄປ ແນວທາງກັນ. ນີ້ກໍເປັນເລື່ອງຂອງບຸກຄົນບຸກຄົນໜຶ່ງ ມາເວົ້າແບບຫຍໍ້ໆ ໃຫ້ເຮົາໄດ້ຍິນໄດ້ຟັງ ເຫັນໃນລັກສະນະແຫ່ງການນະ. ເມື່ອໄປແລ້ວ ຖ້າຫາກເຮົາເຮັດບໍ່ດີ ມັນກໍຈະບໍ່ໄດ້ປະໂຫຍດ. ເໝືອນໃນເບື້ອງຕົ້ນ ເຖິງແມ້ຈະຈ້າງກໍໄດ້ແຕ່ຄ່າຈ້າງນັ້ນແຫຼະ ແຕ່ກໍບໍ່ໄດ້ປະໂຫຍດໃນຊີວິດ. ເຮົາທັງຫຼາຍກໍເຊັ່ນກັນ ເມື່ອມາປະພຶດປະຕິບັດທຳ ມາວັດ ມາເບິ່ງ ມາພິຈາລະນາເຖິງອັດຕະພາບ ມາພິຈາລະນາເຖິງຊີວິດ ຄຸນສົມບັດ ແລະ ປະໂຫຍດ ໂທດຂອງຊີວິດ ແລ້ວວ່າພິຈາລະນາວ່າເຮົານີ້ມີຊັບສະບຽງ ຕ້ອງພິຈາລະນາເດ້ ພິຈາລະນາ ຕາຍໄປແລ້ວນີ້ເຮົາຊິໄດ້ສົມບັດໄປອັດຕະພາບໜ້າຫຼືຍັງ? ພິຈາລະນາແຕ່ຕົນເອງເທົ່ານັ້ນ. ຄົນເຫັນແກ່ຕົວເທົ່ານັ້ນທີ່ຈະປະພຶດປະຕິບັດທຳເຖິງພ້ອມ. ຄົນເດັດດ່ຽວເທົ່ານັ້ນທີ່ຈະປະພຶດປະຕິບັດທຳໃຫ້ໄດ້ຜົນ. ຄົນທີ່ແນ່ວແນ່ຊື່ຕົງ ບໍ່ຫຍໍ້ທໍ້ເທົ່ານັ້ນທີ່ຈະໄດ້ອະລິຍະຊັບອັນປະເສີດໄດ້. ເພາະສະນັ້ນທ່ານທັງຫຼາຍ ຈົ່ງເປັນຜູ້ທີ່ພິຈາລະນາແຕ່ຕົນ ແຕ່ປະໂຫຍດຂອງຕົນ, ໃຫ້ຕົນເປັນທີ່ເພິ່ງຂອງຕົນ, ຢ່າຫວັງຄົນອື່ນມາເປັນທີ່ເພິ່ງ. ລູກ ຜົວ ນະ ຊັບສິນສົມບັດທີ່ມີຢູ່ ບໍ່ສາມາດເປັນທີ່ເພິ່ງໃຫ້ແກ່ເຮົາໄດ້ໃນປະລະໂລກ. ເຖິງແມ້ຈະເປັນທີ່ເພິ່ງຂອງເຮົາໃນໂລກນີ້ກໍຕາມ, ແຕ່ປະລະໂລກບໍ່ສາມາດທີ່ຈະເປັນທີ່ເພິ່ງໄດ້. ເພາະສະນັ້ນ ຕົນຕາຍໄປກໍປ່ຽນພົບປ່ຽນຊາດ, ຖ້າບໍ່ມີບຸນກໍຈະລຳບາກ, ບໍ່ມີທີ່ເພິ່ງຊັບສິນສົມບັດສ່ວນຕົວກໍຈະລຳບາກນະ. ເພາະສະນັ້ນ ອັນນີ້ກໍເປັນກ່າວທຳມະຄາຖາ ໃຫ້ເຮົາໄດ້ຍິນໄດ້ຟັງຄຸນສົມບັດຂອງຜູ້ທີ່ປະພຶດທຳນະ. ເຮົາທັງຫຼາຍກໍເຊັ່ນກັນ, ຢ່າມົວເມົາ, ຢ່າລຸ່ມຫຼົງ, ຢ່າປະໝາດໃນຊີວິດ, ໃນອັດຕະພາບ. ຈົ່ງຫາປະໂຫຍດເປັນຂອງຕົນ, ຫວັງຕົນເປັນທີ່ເພິ່ງຢ່າງດຽວເທົ່ານັ້ນຈຶ່ງປະເສີດຂອງອະລິຍະທັງຫຼາຍ. ອັນນີ້ກໍເປັນທຳມະຄາຖາໄດ້ກ່າວສົນທະນາໃຫ້ທ່ານທັງຫຼາຍໄດ້ຍິນໄດ້ຟັງ ແລະ ເປັນຄຳໂອ້ລົມໃຫ້ທ່ານທັງຫຼາຍປະພຶດປະຕິບັດທຳ, ພິຈາລະນາກຳມະຖານໃຫ້ເຖິງພ້ອມ. ຢ່າປະໝາດ, ຢ່າເພິ່ງກັບ, ກັບບ້ານກໍບໍ່ມີຫຍັງເຮັດນະ. ຢູ່ກັບພະເຖລະ ໄດ້ຟັງທຳໂມຄາຖາ ຫຼື ໄດ້ຟັງກຳມະຖານແບບນີ້ ປະພຶດປະຕິບັດທຳດີແລ້ວ ຈະເປັນປັດໄຈໃຫ້ແກ່ເຮົາໄດ້ຜາສຸກໃນປະລະໂລກໄດ້. ຂໍໃຫ້ທ່ານທັງຫຼາຍຈົ່ງຢູ່ດີຜາສຸກກັນທຸກທ່ານທຸກຄົນດ້ວຍເທີ້ນ. ສາທຸ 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 ອະນຸໂມທາມິ. ທີ່ເທດຈົບລົງກໍຄືຄູບາບຸນທອນເນາະ ມາຈາກວັດໂພທິໂພຫັນທະ ບໍລິສຳພາລະ ໂອ້ ຫຼົງຢູ່ເລີຍ ບໍລິສຳພາລະ ກໍໄດ້ມາເທດໃຫ້ທ່ານທັງຫຼາຍໄດ້ຟັງ ເລື່ອງຄຸນສົມບັດຂອງຜູ້ປະຕິບັດນະ. ກໍຂໍໃຫ້ທ່ານທັງຫຼາຍໄດ້ຟັງແລ້ວກໍຈົດຈຳຈື່ເອົາ. ຂໍໃຫ້ຄູບາບຸນທອນຈົ່ງມີສະຕິສະມາທິປັນຍາ ບັນລຸແຈ້ງແຈ້ງໃນຕະຫຼອດທາງສາທຸ. ເອົາ ຕໍ່ໄປກາບຖວາຍພະເທດພະໄຕນຳເດີ. ສາທຸ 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 ອະນຸໂມທາມິ. ກໍຂໍອະນຸໂມທະນາສາທຸກັບຜູ້ທີ່ເທດ ແລ້ວກໍຜູ້ທີ່ຟັງ ແລ້ວກໍທ່ານຜູ້ມີສະຕິ ມີສະມາທິ ມີປັນຍາ ສາມາດຮູ້ແຈ້ງແທງຕະຫຼອດພະທຳຄຳສອນຂອງພະສຳມາສຳພຸດທະເຈົ້າ ແລ້ວກໍໄດ້ບັນລຸມັກຜົນນິບພານເປັນທີ່ສຸດເປັນທີ່ແລ້ວ. ການສະແດງທຳກໍດີ ການຟັງທຳກໍດີ ກໍເປັນປັດໄຈໃຫ້ໄດ້ບັນລຸມັກຜົນນິບພານຄືກັນ. ເພິ່ນໄດ້ເວົ້າເລື່ອງຄຸນສົມບັດຂອງຜູ້ປະຕິບັດ ກໍຄືເທົ່າທີ່ຟັງກໍສະຫຼຸບໄດ້ວ່າ ຕ້ອງເປັນຄົນຈິງ ຈິງຈັງຈິງໃຈ ເປັນຄົນຕັ້ງໃຈ ເປັນຄົນຈິງຈັງ ມີຄວາມພຽນບໍ່ຫຍໍ້ທໍ້. ອັນນີ້ສະຫຼຸບໃຫ້ຟັງຫຍໍ້ໆເນາະ ເອົາແຕ່ພາສາເຮົາ ກໍອາດຈະຟັງຍາກໜ້ອຍໜຶ່ງ ເປັນພາສາຄົນປົນນະ. ມັນບໍ່ເຫັນໜ້າ ມັນວ່າມັນຫວຽດບໍ່ ບໍ່ຫວຽດ ຢູ່ສາມພາສາ ແຕ່ບໍ່ເປັນຫຍັງເນາະ ກໍພໍຈະຈັບຫຼັກຈັບຖານໄດ້ຢູ່. ກໍຂໍເສີມເລັກໆນ້ອຍໆຕື່ມ ຜູ້ທີ່ຈະປະຕິບັດທຳນີ້ນະ ຄວນຈະມີອາວຸດ ອາວຸດນະ ສາມປະການ. ອາວຸດຂອງຜູ້ປະຕິບັດທຳນີ້ສາມຢ່າງມີຫຍັງແດ່? ໜຶ່ງ ສຸຕາວຸດ, ສອງ ວິເວກາວຸດ, ສາມ ປັນຍາວຸດ. ເອີ້ນວ່າອາວຸດທຳ ເອົາໄວ້ປະຫານກິເລດ, ອາວຸດທາງນອກເອົາໄວ້ປະຫານສັດຕູ, ອາວຸດທຳປະຫານກິເລດ. ຈະອະທິບາຍໃຫ້ຟັງຫຍໍ້ໆວ່າ ສຸຕາວຸດ ອາວຸດຄືການຟັງ. ການເວລາປະຕິບັດທຳບໍ່ແມ່ນປະຕິບັດເລີຍ, ມັນຕ້ອງຟັງກ່ອນ. ທຸກຢ່າງເຮົາຈະເຮັດອີ່ຫຍັງຕ້ອງຮຽນກ່ອນເນາະ. ເຮົາຈະເດີນທາງ ເຮົາກໍຕ້ອງສຶກສາແຜນທີ່ຊະກ່ອນ, ບໍ່ຊັ້ນກໍຊິຫຼົງ. ເຮັດອີ່ຫຍັງ? ຄົນໂບຮານເພິ່ນບອກວ່າ ປີ້ງປາແດກກໍມີກູ, ຈີ່ປູກໍມີຫວ້າຍ, ຮຽນນຳພໍ່ ກໍ່ນຳກູ. ແບບນີ້ ເຮົາຕ້ອງສຶກສາກ່ອນ. ທີ່ປະຕິບັດກໍຕ້ອງຮຽນເລື່ອງປະຕິບັດກ່ອນ ໃຫ້ເຂົ້າໃຈຊະກ່ອນ ວ່າເຮັດຈັ່ງໃດ, ລົງມືຈັ່ງໃດ, ເຮັດແບບໃດ, ກຳນົດແບບໃດ. ເອີ້ນວ່າຮຽນວິທີປະຕິບັດໃຫ້ເຂົ້າໃຈ ຈັ່ງຊີ້. ສຸຕາວຸດນີ້ ເມື່ອຮຽນແລ້ວມັນຈະເກີດປັນຍາບໍ່? ສຸຕະ ມັນຍະ ປັນຍາ ຈິນຕາ ພາວະນາ ມັນຈະເກີດຂຶ້ນເດ້. ຖ້າບໍ່ຮຽນເລີຍ ມັນກໍບໍ່ຮູ້ແລ້ວ ປະຕິບັດບໍ່ເປັນ ເຮັດໃຫ້ຫຼົງ. ສອງ ວິເວກາວຸດ ເມື່ອຮຽນວິທີປະຕິບັດເຂົ້າໃຈແລ້ວ ກໍໄປຫາໝ່ອງເດ້ ບ່ອນວິເວກ ບ່ອນສະຫງົບສະຫງັດ ຈັ່ງຊີ້. ບໍ່ແມ່ນວ່າໄປນັ່ງຢູ່ທ່າມກາງຜູ້ຄົນ ໂອ້ລົມຄຸຍກັນ ຫຼືວ່າເປີດເພງເປີດລຳ ບໍ່ໄດ້ ເພາະວ່າສຽງມັນເປັນປະຕິປັກຕໍ່ການປະຕິບັດ. ເຮົາສັງເກດເບິ່ງກໍໄດ້ ຖ້າມີຄົນລົມກັນຢູ່ໃກ້ໆ ມັນກໍຢາກຟັງ ເພິ່ນເວົ້າອີ່ຫຍັງວະ ຈັ່ງຊີ້ນະ. ເນຍ ຕ້ອງບ່ອນສະຫງົບສະຫງັດ ວິເວກ. ເພາະວິເວກນີ້ເປັນອາວຸດສຳຄັນທີ່ສຸດ. ການບໍ່ຄຸກຄີດ້ວຍໝູ່ຄະນະ ຄືການຢູ່ຜູ້ດຽວ ກິນຜູ້ດຽວ ນັ່ງຜູ້ດຽວ ນອນຜູ້ດຽວ. ການບໍ່ຄຸກຄີດ້ວຍໝູ່ຄະນະເປັນປັດໄຈໃຫ້ໄດ້ການວິເວກ. ການວິເວກຄືຄວາມສະຫງົບກາຍ. ຄວາມສະຫງົບກາຍເປັນປັດໄຈເກີດຄວາມສະຫງົບໃຈ ຄືຈິດຕະວິເວກ. ຈິດຕະວິເວກຄືຄວາມສະຫງົບຈິດ ເປັນປັດໄຈເກີດອຸປະທິວິເວກ. ອຸປະທິວິເວກຄືຄວາມສະຫງົບກິເລດ. ນີ້ມັນເປັນປັດໄຈເດ້. ສະຖານທີ່ວິເວກກໍເປັນປັດໄຈກາຍະວິເວກ, ກາຍະວິເວກກໍເປັນປັດໄຈຈິດຕະວິເວກ, ຈິດຕະວິເວກເປັນປັດໄຈອຸປະທິວິເວກ ຕາມລຳດັບ. ຖ້າວ່າກາຍບໍ່ວິເວກ ໃຈກໍບໍ່ວິເວກ ກິເລດມັນກໍບໍ່ວິເວກຄືກັນເດ້ ເປັນປັດໄຈ. ສະນັ້ນ ແມ້ພະສຳມາສຳພຸດທະເຈົ້າເອງ ຄືບໍ່ປະຕິບັດທຳຢູ່ທີ່ຫໍປາສາດ ມັນບໍ່ໄດ້ ມັນຄຸກຄີດ້ວຍຄົນ ກໍຕ້ອງໜີ ໃຫ້ມັນບໍ່ເຫັນນະ. ເຮົານີ້ພວກຕິດເດ້ ເຮົານີ້ເປັນຄົນຕິດເດ້ ເຫັນນີ້ກໍຕິດອັນນັ້ນເດ້. ຖ້າບໍ່ເຫັນກໍພໍໄດ້ຢູ່ ແມ່ນບໍ່ລະ? ຄືຄົນຕິດຢາເຫຼົ້າຕິດຢາ ຖ້າເຫັນບໍ່ໄດ້ ອົດບໍ່ໄດ້ ຖ້າບໍ່ເຫັນກໍພໍອົດໄດ້ຢູ່. ສະນັ້ນວິທີການກໍຄືໜີຈາກສິ່ງແວດລ້ອມແບບນັ້ນຊະ. ເວລາອົດເຫຼົ້າອົດຢາ ເຂົາເຈົ້າໃຫ້ໜີຈາກໝູ່ຄະນະທີ່ວ່າເຄີຍກິນເຫຼົ້າເມົາຢານຳກັນ ໃຫ້ໜີຊະ. ບໍ່ຊັ້ນກໍຊິຊວນກັນກິນອີກ. ບໍ່ລະ ໜີໄປບໍ່ເຫັນຫຍັງ ໄປຢູ່ນຳປ່າ ນຳປ່ານຳດົງ ນຳພູນຳຜາ. ອັນນີ້ເປັນສິ່ງແວດລ້ອມທີ່ດີ ບໍ່ເປັນພິດເປັນໄພ ບໍ່ມີມົນລະພິດ. ເມື່ອໄປຢູ່ປ່າຈັ່ງຊັ້ນແລ້ວ ກໍລົງມືປະຕິບັດ. ເພິ່ນເອີ້ນວ່າປັນຍາວຸດ. ວິທີປະຕິບັດນີ້ເຮັດຈັ່ງໃດ? ໃຊ້ຫຼັກການສາມປະການ. ໜຶ່ງ ບໍ່ເຮັດຫຍັງ. ອັນຂໍ້ທີໜຶ່ງນີ້ນະ ບໍ່ເຮັດອີ່ຫຍັງທີ່ບໍ່ຈຳເປັນ. ເຂົ້າໃຈ ເຂົ້າໃຈຊີ້ເນາະ. ບໍ່ເຮັດອີ່ຫຍັງທີ່ບໍ່ຈຳເປັນ. ຖ້າຈຳເປັນເຮັດໄດ້ບໍ່? ໄດ້. ບໍ່ແມ່ນຊິມານັ່ງໂຕແຂງ ບໍ່ໃຫ້ເໜັງຕີງ ບໍ່ແມ່ນ. ເອົາ ຈຳເປັນແນວໃດລະ? ເວລາປວດເມື່ອຍກໍໄດ້ປ່ຽນອິລິຍາບົດເນາະ. ຢາກນັ່ງກໍເປັນຢືນ ຢາກຢືນກໍເປັນຍ່າງ ຢາກຍ່າງກໍເປັນນັ່ງ ຢາກນັ່ງກໍເປັນນອນ ກໍສະຫຼັບສັບປ່ຽນວຽນໝູນກັນໄປ. ເຮົາບໍ່ສາມາດຈະຢູ່ກັບອິລິຍາບົດທ່າດຽວໄດ້. ຖ້າຄືນຢູ່ໄປນີ້ ອຳມະພາດກິນແລ້ວກໍຕາຍໄປໃນທີ່ສຸດ. ປະຕິບັດທຳບໍ່ໄດ້. ຕ້ອງຮູ້ຈັກປ່ຽນ ຈຳເປັນ. ຫຼືວ່າ ໂອ້ຍ ໂຕນີ້ຄືທຸກແທ້ນໍ ໜຽວໂຕນໍ ກິ່ນກໍເໝັນນໍ ເຮັດຈັ່ງໃດ? ອາບນ້ຳ. ຜ້ານີ້ຄືເໝັນແທ້ ຄືຄາຍແທ້ ກໍຊັກ. ຈຳເປັນກໍຊັກໄປ. ໂອ້ ຄືຫິວແທ້ ກໍກິນ ແກ້ທຸກໄປ. ຫິວນ້ຳ ໂອ້ ຄໍແຫ້ງ ກໍດື່ມນ້ຳໄປ. ແບບນີ້ເປັນຕົ້ນນະ. ບໍ່ໃຫ້ເຮັດອີ່ຫຍັງທີ່ບໍ່ຈຳເປັນ. ຖ້າເຮັດອີ່ຫຍັງບໍ່ຈຳເປັນ ສະຕິມັນຈະບໍ່ມີ ສະມາທິຈະບໍ່ມີ. ຕ້ອງຢູ່ທ່ານິ່ງໆ ອັນນີ້ ເພື່ອໃຫ້ສະຕິມັນທັນກຳນົດ ໃຈມັນກຳນົດທັນ ກຳນົດໄດ້. ຕໍ່ໄປເນາະ ບາດນີ້ເນາະ ຕໍ່ໄປ ບໍ່ເຮັດອີ່ຫຍັງ ສຳລວມ ໃຫ້ສຳລວມ. ຄຳວ່າສຳລວມເປັນຊື່ຂອງສະຕິ. ສຳລວມຫຍັງແດ່ນະ? ສຳລວມຕາ ສຳລວມທະວານທັງຫົກຫັ້ນນະ. ສຳລວມຕາ ສຳລວມຫູ ສຳລວມດັງ ສຳລວມລີ້ນ ສຳລວມກາຍ ສຳລວມໃຈ. ໝາຍຄວາມວ່າຕາເຫັນຮູບກໍມີສະຕິ ມີສະຕິນະ. ຫູຟັງສຽງກໍມີສະຕິ ດັງດົມກິ່ນ ລີ້ນລິ້ມລົດ ກາຍສຳຜັດກໍມີສະຕິ ສຳລວມ. ແລະໂດຍສະເພາະສຳລວມໃຈ ຍາກທີ່ສຸດເລີຍ. ສຳລວມໃຈນີ້ຍາກທີ່ສຸດບັນດາສຳລວມທັງຫ້າ ທັງຫົກຢ່າງນີ້. ໃຈມັນໄວ ມັນໄວ ມັນໄວຫຼາຍ ປັບໆໆໆເນາະ ສຳລວມຍາກ. ສະນັ້ນວິທີສຳລວມໃຈກໍຕ້ອງເອົາຈິດໃຈຈົດຈ່ອ ຈົດຈ່ອຢູ່ ໃຫ້ມີສະຕິຢູ່ກັບອາລົມກຳມະຖານ ຢູ່ກັບປັດຈຸບັນ ຢູ່ກັບປັດຈຸບັນ ບໍ່ໃຫ້ຄິດໄປເລື່ອງອະດີດ ບໍ່ໃຫ້ຄິດໄປເລື່ອງອະນາຄົດ. ຖ້າຜູ້ໃດສຳລວມໃຈໄດ້ ກໍຖືວ່າເບຣກກິເລດໄດ້ ກິເລດຢຸດໄຫຼເດ້. ດຽວນີ້ກິເລດມັນໄຫຼຢູ່ໃນຈິດໃຈເຮົານີ້ແຫຼະ ກິເລດນະ ຄວາມຟຸ້ງຊ່ານໄຫຼ. ຖ້າເຮົາສຳລວມໃຈໄດ້ ມັນຢຸດເລີຍນີ້ ຢຸດໄຫຼ. ສະນັ້ນເນາະ ຕົວສຳລວມນີ້ສຳຄັນ ເປັນຫົວໃຈຂອງກຳມະຖານເລີຍເດ້. ຖ້າຜູ້ໃດສຳລວມກາຍວາຈາໃຈບໍ່ໄດ້ ກຳມະຖານຈະເລີນບໍ່ໄດ້ ເກີດບໍ່ໄດ້. ເອົ້າ ມີແຕ່ຟຸ້ງຊ່ານ ຈະໄປເກີດຈັ່ງໃດ? ຟຸ້ງຊ່ານເລື່ອງອະດີດ ເລື່ອງອະນາຄົດ ກິເລດກໍໄຫຼເຂົ້າມາ. ຟຸ້ງຊ່ານເປັນເລື່ອງທີ່ເຮົາມັກເຮົາຊອບ ກິເລດ ຄວາມຍິນດີພໍໃຈ ຕິດໃຈກໍເກີດຂຶ້ນ ຄວາມກຳໜັດກໍເກີດຂຶ້ນ. ໄປນຶກເຖິງເລື່ອງທີ່ບໍ່ດີບໍ່ງາມ ເລື່ອງທີ່ເສຍອົກເສຍໃຈ ກໍເກີດໂກດກຽດຂຶ້ນມາ. ຫຼົງຮັກ ຫຼົງຊັງ ຫຼົງຍິນດີ ຫຼົງຍິນຮ້າຍ ຫຼົງສຸກ ຫຼົງທຸກຢູ່ຄືເກົ່າ. ອະນາຄົດກໍຄືກັນ. ສະນັ້ນປັດຈຸບັນນີ້ສຳຄັນຫຼາຍ ມີສະຕິຢູ່ກັບປັດຈຸບັນ ຢູ່ກັບລົມຫາຍໃຈ ຢູ່ກັບກຳມະຖານ ແບບນີ້ ຖ້າວ່າສາມາດເບຣກກິເລດບໍ່ໃຫ້ໄຫຼ ຄົນມີກິເລດ ກິເລດບໍ່ເກີດໄດ້ເດ້. ແບບນີ້ແຫຼະ ກໍລະນີແບບນີ້ແຫຼະ ມີສະຕິຢູ່ກັບປັດຈຸບັນນີ້ນະ ອຳນາດສະຕິນີ້ນະ ມັນຈະຂົ່ມກິເລດໄດ້ ຫຼືວ່າມີສະຕິຢູ່ກັບອາລົມປັດຈຸບັນກ່ຽວກັບສະມາທິເນາະ. ຕອນວ່າຝຶກສະມາທິນີ້ກໍມີສະຕິຢູ່ກັບອາລົມຂອງສະມາທິ ເຊັ່ນວ່າກະສິນ ເພັ່ງກະສິນຢູ່ກໍມີສະຕິເພັ່ງ ມີສະມາທິເພັ່ງກະສິນ ຢູ່ກັບປັດຈຸບັນຂອງກະສິນນັ້ນແຫຼະ ກໍຈະສາມາດສະມາທິທີ່ມີກຳລັງກໍຂົ່ມກິເລດໄດ້ຄືກັນ. ແບບນີ້ ສະມະຖະນີ້ກ່ຽວກັບສະມາທິ ເນັ້ນຕົງສະມາທິ, ວິປັດສະນາຈະເນັ້ນສະຕິ ສຳປະຊັນຍະ ປັນຍາ ຈະເປັນຈັ່ງຊີ້. ສະມາທິນີ້ຈະນິ່ງ ຄືຄົນຂີ້ຄ້ານນິ່ງຢູ່ທ່າດຽວ. ພວກວິປັດສະນານີ້ຈະເຄື່ອນໄຫວ ສະຕິມັນຈະເຄື່ອນໄຫວໄປຕາມທະວານເນາະ, ຕົວໃດມັນເດັ່ນມັນຊັດມັນຈະໄປ, ແຕ່ວ່າກໍມີສະຕິຕາມຮູ້ ຮູ້ແລ້ວກໍປ່ອຍ ຮູ້ແລ້ວກໍວາງແບບນີ້. ເມື່ອກຳນົດຈັ່ງຊີ້ແລ້ວເນາະ, ເມື່ອກຳນົດຈິດຈັ່ງຊີ້ໄດ້ແລ້ວ ສະຕິກໍຈະດີຂຶ້ນ, ສຳປະຊັນຍະກໍຈະດີຂຶ້ນ, ປັນຍາກໍຈະດີຂຶ້ນ, ແລ້ວກໍຈະຮູ້ຮູບນາມຕາມຄວາມເປັນຈິງ ໂດຍຄວາມເປັນໄຕລັກ ບໍ່ທ່ຽງ ເປັນທຸກ ເປັນອະນັດຕາ. ແລ້ວກໍປັນຍາກໍແຫຼມຄົມຂຶ້ນໄປເລື້ອຍໆ ກໍປັນຍາຍານທັງຫຼາຍກໍເກີດຂຶ້ນເນາະ ໄປເລື້ອຍໆ ຈົນຮອດບັນລຸມັກຜົນນິບພານ. ເຫັນບໍ່ລະ? ອັນນີ້ເວົ້າຫຍໍ້ໆໃຫ້ຟັງເນາະ. ເວົ້າຫຍໍ້ໆໃຫ້ຟັງວ່າ ຜູ້ທີ່ປະຕິບັດທຳຈະຕ້ອງມີອາວຸດສາມປະການຢູ່ນີ້. ໜຶ່ງ ສຸຕາວຸດ ຕ້ອງຟັງກ່ອນ, ຟັງປະລິຍັດໃນແນວປະຕິບັດ, ຟັງກ່ຽວກັບການປະຕິບັດນະ, ບໍ່ແມ່ນຟັງເລື່ອງອື່ນເດ້. ວ່າການປະຕິບັດເຮັດຈັ່ງໃດ, ເລີ່ມຈັ່ງໃດ, ກຳນົດແນວໃດ, ວາງໃຈຈັ່ງໃດ, ໃຫ້ລະອຽດໃຫ້ເຂົ້າໃຈ. ພະສະໄໝກ່ອນເນາະ ເວລາບວດເຂົ້າມາ ກໍຈະຖາມພຸດທະເຈົ້າວ່າ ທຸລະໜ້າທີ່ໃນພຸດທະສາສະໜາມີເທົ່າໃດຂ້ານ້ອຍ? ພຸດທະເຈົ້າກໍມີສອງ, ໜຶ່ງ ຄັນຖະທຸລະ ຄືການສຶກສາຮ່ຳຮຽນພະໄຕປິດົກ ຫຼື ພະທຳມະວິໄນ, ສອງ ວິປັດສະນາທຸລະ ຄືການປະຕິບັດທຳ. ບາງທ່ານບາງອົງເນາະ ກະອາຍຸແກ່ ກໍຄິດວ່າ ໂອ້ ເຮົານີ້ຄືຊິຮຽນບໍ່ໄຫວ ຂໍປະຕິບັດ. ກໍເລີຍຂໍໃຫ້ພຸດທະເຈົ້າແນະນຳວິທີປະຕິບັດໃຫ້. ໝາຍຄວາມວ່າກໍຮຽນຄືກັນເດ້. ເອີ້ນວ່າຮຽນປະລິຍັດໃນແນວປະຕິບັດ ເຈາະເອົາເລີຍ ບໍ່ຮຽນກວ້າງ ບໍ່ຮຽນກວ້າງ ຮຽນສະເພາະການປະຕິບັດເຮັດຈັ່ງໃດເທົ່ານັ້ນ. ຄືເຮົາຊິໄປເດີນທາງນີ້ ເຮົາກໍຊິຖາມສະເພາະທາງຫັ້ນແຫຼະ ເຮົາຈະບໍ່ຖາມເລື່ອງອື່ນດອກ. ທາງໄປບ້ານນັ້ນໄປຫັ້ນ ເຮັດຈັ່ງໃດ ໄປຈັ່ງໃດ ເປັນຈັ່ງໃດ ຊີ້ນະ. ອັນນີ້ກໍເຈາະລົງເລີຍ ຫຍໍ້ໆ ບໍ່ເອົາຫຼາຍ. ພຸດທະເຈົ້າກໍແນະນຳໃຫ້ລະອຽດຈົນເຂົ້າໃຈ, ຊັກຖາມ ບໍ່ເຂົ້າໃຈບ່ອນໃດກໍຖາມ ຈົນເຂົ້າໃຈແລ້ວກໍລົງມືປະຕິບັດເນາະ. ບໍ່ເຮັດອີ່ຫຍັງ ສຳລວມສັງເກດ ມີສາມຂໍ້ນີ້ແຫຼະ ເດັດໆນະ ສາມຂໍ້ນີ້ແຫຼະ. ແລ້ວກໍອາວຸດເນາະ ອາວຸດນີ້ກໍຄືສຸຕາວຸດ ຄືຟັງຮຽນ, ວິເວກາວຸດ ໄປຫາບ່ອນວິເວກ, ປັນຍາວຸດ ຄືຈະເລີນແລ້ວມີສະຕິສະມາທິປັນຍາເກີດຂຶ້ນ ສາມາດປະຫັດປະຫານກິເລດ ຈົນໝົດອາສະວະກິເລດ ເປັນພະອະລະຫັນເປັນທີ່ສຸດ. ອັນນີ້ຄືໜ້າເຮືອນຕ້ອງເປັນຄຸນນະສົມບັດຄືກັນເດ້. ຄຸນນະສົມບັດຜູ້ທີ່ຈະປະຕິບັດຕ້ອງເປັນຈັ່ງຊີ້ ຕ້ອງຮູ້. ຢູ່ໃນສະຕິປັດຖານມັນກໍບອກວ່າ ອາຕາປີ ສຳປະຊານໂນ ສະຕິມາ ວິເນຍຍະໂລເກ ອະພິດຊາໂທມະນັດສັງ. ເພິ່ນບອກວ່າຕ້ອງມີຄວາມພຽນ ອາຕາປີນີ້ນະ ຜູ້ປະຕິບັດທຳຕ້ອງມີຄວາມພຽນເຄື່ອງເຜົາກິເລດ. ມີຄວາມພຽນຫຍັງ? ມີຄວາມພຽນໃນການກຳນົດຮູບນາມຕາມທະວານຕ່າງໆ, ມີຄວາມພຽນໃນການນຳຈິດກັບ. ເມື່ອຈິດມັນຕົກຈາກອາລົມກຳມະຖານ ກໍມີຄວາມພຽນນຳຈິດກັບມາຕັ້ງຕົ້ນໃໝ່ ເລີ່ມໃໝ່. ມັນໄປ ຕົກໄປໃນອະດີດອະນາຄົດ ກໍກັບມາຕັ້ງຕົ້ນປັດຈຸບັນໃໝ່ ແບບນີ້ນະ. ມີຄວາມພຽນແບບນີ້. ມີສະຕິ ໝາຍຄວາມວ່າກຳນົດສະຕິ ມີສະຕິ ເນັ້ນໄປທີ່ສະຕິ ຝຶກສະຕິ ແລ້ວກໍມີສຳປະຊັນຍະ ໝາຍຄວາມວ່າຮູ້ລະອຽດຂຶ້ນ. ຖ້າມີແບບນີ້ນະ ເພິ່ນບອກວ່າສາມາດກຳຈັດອະວິດຊາ ແລະ ໂທມະນັດ ຄືຄວາມໂລບ ຄວາມໂກດ ກຳຈັດອະວິດຊາ ໂທມະນັດ. ອະວິດຊາກໍຄືຄວາມໂລບ ໂທມະນັດກໍຄືຄວາມໂກດ. ຄົນມີສະຕິຢູ່ກໍບໍ່ຫຼົງນະ ບໍ່ຫຼົງ ສາມາດກຳຈັດ. ເມື່ອກຳຈັດພວກນີ້ໄດ້ແລ້ວກໍເປັນປັດໄຈເຖິງບັນລຸມັກຜົນນິບພານ. ເພິ່ນກໍເວົ້າອານິສົງຂອງການຈະເລີນສະຕິປັດຖານໄວ້ຫຼາຍຢູ່ເດ້ ແຕ່ວ່າກໍບໍ່ຂໍນຳມາເລົ່າລະນີ້ນະ. ແລ້ວກໍຊິເອົາຫຍໍ້ໆກໍໄດ້ເນາະ ເອົາຫຍໍ້ໆກໍເປັນຈັ່ງໃດ? ມີສອງ ອົງຄຸນຂອງກຳມະຖານມີສອງ ໜຶ່ງ ປະລະໂຕໂພສະ ສອງ ໂຍນິໂສມະນະສິການ. ປະລະໂຕໂພສະນີ້ເຂົ້າໄປຫາກັນລະຍານະມິດ ໄປຟັງໄປຮຽນເລື່ອງກຳມະຖານ ເລື່ອງປະຕິບັດ ໃຫ້ເຂົ້າໃຈ ແລ້ວໂຍນິໂສມະນະສິການະ ລົງມືປະຕິບັດດ້ວຍຕົວເອງ ກຳນົດກຳມະຖານນັ້ນຊີ້. ຖ້າວ່າຈຳເປັນ ໝາຍຄວາມວ່າບໍ່ເຂົ້າໃຈປະການໃດ ກໍສາມາດກັບມາເລີ່ມໃໝ່ ກັບມາເລີ່ມໃໝ່ ຟັງໃໝ່ນີ້. ຖ້າເຮົາບໍ່ສົນທະນາ ບໍ່ໃຫ້ເຂົາ ບໍ່ທຳຄວາມເຂົ້າໃຈຈັ່ງຊີ້ນະ ຈະຜິດພາດ. ເພິ່ນຍົກກໍລະນີພະເຖລະອົງໜຶ່ງເນາະ ໄປປະຕິບັດ ໄປຂໍຮຽນກຳມະຖານຈາກອາຈານ. ອາຈານເພິ່ນວ່າຈັ່ງຊີ້ເດີ ໃຫ້ເຈົ້າຈະເລີນກຳມະຖານອຸທະກະ ອຸທະກະເດີ. ອົງນັ້ນລະຟັງຈັ່ງໃດບຸ ໄດ້ຟັງເປັນວ່າພະກະ ພະກະ ພະກະຈັ່ງຊີ້ ກໍເລີຍເອົາໄປບໍລິກຳ ພະກະ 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 ພະກະ. ຫຼາຍປີຜ່ານໄປເນາະ ບໍ່ເຫັນຫຍັງ ເຫັນແຕ່ນົກຍ່າງເຕັມທົ່ງຢູ່ ຂາວຈະພ້າຈະພ້າ. ເອ ມັນເປັນຈັ່ງໃດເນາະ ກຳມະຖານເຮົານີ້ ຄືເປັນນົກຍ່າງໄປໄດ້ເນາະ. ຫຼາຍປີຜ່ານໄປ ກໍເລີຍກັບມາຫາອາຈານ. ອາຈານກໍຖາມວ່າ ເປັນຈັ່ງໃດກຳມະຖານ ຄືບໜ້າບໍ່? ໂອ້ ຈັກເປັນຈັ່ງໃດຂ້ານ້ອຍ ກຳມະຖານຂ້ານ້ອຍນີ້ນະ ມີນິມິດທີ່ແປກໆ ເປັນຈັ່ງໃດ? ເຫັນແຕ່ນົກຍາງເຕັມທົ່ງຢູ່ ເຕັມຢູ່ທ້ອງຟ້າເຕັມທົ່ງ. ເຈົ້າເຮັດແນວໃດລະ? ເຮັດແນວໃດເຈົ້າ ວິທີກຳນົດເຈົ້າ? ຂ້ານ້ອຍກໍວ່າ ພະກາ ພະກາ ພະການີ້ແປວ່ານົກຍາງ ພາສາບາລີນະ. ອາຈານບອກ ບ້າ ຂ້ອຍບໍ່ໄດ້ບອກຈັ່ງຊີ້ໃດ. ເອົ້າ ບອກຈັ່ງໃດຊັ້ນນະ? ອຸທະກະແປວ່ານ້ຳ ກະສິນນ້ຳຫັ້ນນະ. ອຸທະກັງ ອຸທະກັງ ອຸທະກະ ອຸທະກະ ນ້ຳ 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 ຊີ້ນະ ກະສິນນ້ຳ. ໂອ້ ກໍແລ້ວກັນງານນີ້ນະ ຄົນລະເລື່ອງດຽວກັນເລີຍເນາະ. ໄດ້ມາປ່ຽນໃໝ່ ເສຍເວລາເປັນຫຼາຍປີເລີຍ. ເຫັນບໍ່ລະ? ຖ້າບໍ່ເຂົ້າໃຈມັນສາມາດຜິດໄດ້. ເດີນທາງ ຖ້າບໍ່ເດີນທາງບໍ່ຖືກກໍຜິດເນາະ ເສຍເວລາ ເສຍເວລາຫຼາຍ. ອັນນີ້ຄືກັນ ປະຕິບັດທຳທີ່ບໍ່ຖືກກໍຜິດຄືກັນ. ສະນັ້ນເຮົາຕ້ອງສອບສວນທວນຖາມກັບຄູບາອາຈານ ກັນລະຍານະມິດ ມັນຂາດບໍ່ໄດ້ ຕ້ອງໄປປະຕິບັດນຳເພິ່ນ. ບໍ່ເຂົ້າໃຈກໍຕ້ອງຖາມເພິ່ນ ເອີ້ນວ່າສອບອາລົມໃຫ້ມັນຕົງ. ມັນເຮັດໃຫ້ເບິ່ງບໍ່ໄດ້ເດ້ຊັ້ນ ມັນລະອຽດ. ຖ້າເປັນວຽກເປັນງານ ອັນນີ້ຈັບອັນນີ້ ໃສ່ອັນນີ້ເນາະ ກໍຍັງຂຽນໜັງສືບໍ່ຖືກກໍຍັງຈັບມືຂຽນກໍຍັງໄດ້. ແຕ່ອັນນີ້ມັນບໍ່ເຫັນໂຕນະ ກໍໄດ້ສອບວ່າເຈົ້າເຮັດຈັ່ງໃດ ເຮັດຈັ່ງໃດ ເຮັດຈັ່ງໃດ ຖາມ ບໍ່ຖືກກໍໄດ້ແກ້ ຟ້າວແກ້ ເປັນຈັ່ງຊີ້ເນາະ. ເອົາ ສະນັ້ນກໍມື້ນີ້ກໍແຈ້ງແລ້ວ ກໍຂໍອະນຸໂມທະນາສາທຸ ຄູບາອາຈານ ແລະ ກໍພໍ່ຄ້າແມ່ຄ້າ ຕະຫຼອດອອກຕົນຍາດໂຍມ ຂໍໃຫ້ທ່ານທັງຫຼາຍໄດ້ມີຈິດມີໃຈຕັ້ງໝັ້ນ ວ່າເຮັດໃຫ້ຈະປະພຶດປະຕິບັດທຳໄດ້ ມີເຫດມີຜົນ ມີຄຸນນະສົມບັດ ຄືເວົ້າໃຫ້ຟັງນີ້ແຫຼະ. ຖ້າເຮົາໄດ້ຕັ້ງຈິດຕັ້ງໃຈປະພຶດປະຕິບັດແລ້ວ ຜົນອອກມາບໍ່ໄດ້ຫຍັງ ຄືໄດ້ບັນລຸມັກຜົນນິບພານ. ບໍ່ແມ່ນຈະໄດ້ເງິນໄດ້ຄຳໄດ້ຍົດຖາ ບໍ່ແມ່ນແທ້. ອັນນັ້ນໄດ້ກິເລດ ອັນນີ້ ແຕ່ວ່ານີ້ມັນທຳລາຍກິເລດເດ້. ນາງກໍຂໍອຳນາດບຸນກຸສົນທີ່ທ່ານທັງຫຼາຍໄດ້ຕັ້ງຈິດຕັ້ງໃຈປະພຶດປະຕິບັດນີ້ ຈົ່ງເປັນປັດໄຈໃຫ້ທ່ານທັງຫຼາຍມີສະຕິ ມີສະມາທິ ມີປັນຍາແກ່ກ້າ ຈະສາມາດຮູ້ແຈ້ງແທງຕະຫຼອດພະສັດທຳຄຳສອນຂອງພະສຳມາສຳພຸດທະເຈົ້າ ແລະກໍຂໍໃຫ້ໄດ້ບັນລຸມັກຜົນນິບພານໃນຊາດນີ້ ຫຼືໃນຊາດຕໍ່ໆໄປ ເບິດທຸກທ່ານທຸກຄົນເທີ້ນ. ເອົາ ກາບລາພະ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ກໍຖືວ່າພັກຜ່ອນຕາມອັດທະຍາໄສ ແລ້ວກໍໄດ້ເວລາສັນອາຫານເນາະ ກໍຂໍນິມົນຄູບາອາຈານທຸກພະອົງເອົາບາດມາຕັ້ງເດີ. ຂໍນິມົນຄູບາອາຈານສາມະເນນທຸກພະອົງເອົາບາດມາຕັ້ງ ເພື່ອອະນຸເຄາະຍາດໂຍມ ຈະໄດ້ໃສ່ບາດທຸກວັນ. ທານກໍໃຫ້ ສິນກໍຮັກສາ ພາວະນາກໍຈະເລີນ ເອົາມັນຄົບໄປເລີຍເນາະ. ທານກໍໃຫ້ ສິນກໍຮັກສາ ພາວະນາກໍຈະເລີນ ຄົບເລີຍນະ. ທານ ສິນ ພາວະນາ ໄປພ້ອມໆກັນ ໄປພ້ອມກັນ ປູພື້ນໄປເນາະ ປູພື້ນຕັ້ງແຕ່ຕ່ຳໆ ຄືການໃຫ້ທານ ກຳຈັດກິເລດຢ່າງຫຍາບໄປ ຮັກສາສິນກໍທຳລາຍກິເລດຢ່າງຫຍາບໄປ ປະຕິບັດທຳກຳຈັດກິເລດຢ່າງລະອຽດໄປ. ແລ້ວກໍຂໍນິມົນຄູບາອາຈານທຸກອົງເດີ ຂະນ້ອຍອອກມາສະຫຼອງສັດທາອອກຕົນຍາດໂຍມ ມາສັນເຂົ້າປຽກ